ຕຸກ. ໃຊ້ຊີວິດສອງຄົນເພິ່ນ ພີ່ນ້ອງເອີຍ ພໍ່ແມ່ກໍໄປທາງໃຜທາງມັນ ກີ້ຢູ່ກັບແມ່ ບັດນີ້ພັດຢູ່ ສອງຄົນ ສອງຄົນບັດນີ້. ນີ້ເພິ່ນກຳລັງພາກັນໜຶ້ງເຂົ້າ. ເຮັດດີໆ ຟັນອີກລະ ຟັນອີກ ຟັນອີກ ຟັນໂລດ ຟັນໂລດ. ອັນນີ້ບໍ່ ອັນຊິກິນມື້ແລງນະລູກ? ໂດຍ. ໄຂ່ມາແຕ່ໃສເກາະນີ້? ອັນນັ້ນປ້ານະເອົາໃຫ້. ປ້າເພິ່ນເອົາໃຫ້. ໂດຍ. ເຈົ້າຊິເຮັດແນວໃດກິນເກາະນີ້? ຕົ້ມ. ຕົ້ມກິນແລ້ວກໍຈ້ຳແຈ່ວບໍ່? ໂດຍ. ຄືບໍ່ຕົ້ມນຳເຂົ້າເລີຍຊັ້ນນະ? ເວລາຊິຕົ້ມນຳຫຼັງບໍ່? ໂດຍ. ຫາມາເອົາໄວ້ ເອົາແຕກແລ້ວແຫຼະນີ້. ກໍບາບ ທ້າວບຸນທະວີ ເປີດຄອກໄກ່. ໂດຍ. ເປີດໃຫ້ໄກ່ເຂົ້ານອນບັດນີ້. ນີ້ຄືຄອກໄກ່ນ້ອງເພິ່ນ ພີ່ນ້ອງເອີຍ. ໄປເປັນກຳມະກອນ ຊ່ອຍເພິ່ນຫັ້ນບໍ່? ໂດຍ. ເພິ່ນໃຫ້ມື້ເທົ່າໃດນະ? ມື້ 60. ມື້ 60 ພັນ. ໂອ້. ຄົນໜຶ່ງ ນ້ອງໄດ້ແຕ່ 30. ບັກຫຳນີ້ກໍໄປ. ອ້າວ ເປັນຫ້ອງນີ້ເນາະ ຄລິບທີ່ພີ່ນ້ອງເຫັນໄປເມື່ອຕະກີ້ນີ້ເນາະ ເປັນຄລິບທີ່ເປັນຈຸດກຳເນີດຂອງສອງພີ່ນ້ອງ ຄືນ້ອງບຸນທະວີກັບນ້ອງສາຍຟ້າເນາະ ພີ່ນ້ອງເນາະ. ບ່າວລີນຳມາໃຫ້ພີ່ໃຫ້ນ້ອງເບິ່ງ ພີ່ນ້ອງ ໜ້ອຍໜຶ່ງ ກິນນີ້ປະມານນາທີປາຍໆ. ດຽວບ່າວລີຈະຖິ້ມຄລິບເຕັມໃຫ້ຢູ່ໃນຊ່ວງທ້າຍໆຄລິບ ດຽວໃຫ້ພີ່ໃຫ້ນ້ອງໄປເບິ່ງເອົາເນາະ ພີ່ນ້ອງເນາະ. ເພື່ອພີ່ນ້ອງຍັງບໍ່ທັນເຫັນຄລິບເກົ່າ ຄລິບທີ່ມັນເປັນຈຸດກຳເນີດ ຈຸດປະກາຍໃຫ້ມັນໂດ່ງດັງວ່າຊັ້ນຊະ ແລ້ວກໍໃຫ້ເປັນທີ່ຮູ້ຈັກຂອງພີ່ຂອງນ້ອງຫຼາຍໆຄົນ ຄືຄລິບນີ້ແຫຼະ. ຄລິບທີ່ເພິ່ນພາກັນໜຶ້ງເຂົ້າເນາະ ຄລິບທີ່ເພິ່ນພາກັນໜຶ້ງເຂົ້າແຫຼະ. ພໍ່ແມ່ພີ່ນ້ອງອາດຈະສັງເກດເຫັນວ່າໃນຊ່ວງນັ້ນຫັ້ນ ມັນຊິມີຮົ້ວອ້ອມຢູ່ ແລ້ວກະເຮືອນນີ້ກະ ໝ່ອງເຮັດເຮືອນທີ່ບ່າວລີຕັ້ງເສົານີ້ກະເປັນໄຮ່ນາ ທີ່ບ່າວລີຕັ້ງແຕ່ກ່ອນນະຍັງບໍ່ທັນມີຫຍັງ ມີເປັນໄຮ່ນາຊື່ໆ ແລ້ວກະນ້ອງເພິ່ນອ້ອມຮົ້ວຫັ້ນ. ແລ້ວກະຈະສັງເກດເຫັນເນາະ ໂທລະສັບແດງໆທີ່ນ້ອງບຸນທະວີເພິ່ນໃຊ້ຫັ້ນນະ ເປັນວີໂວ້ ອາດຈະເປັນຂອງກັອບບໍ່ ຫຼືແນວໃດນີ້ແຫຼະ ເພິ່ນຖືຢູ່ ຕອນເພິ່ນອັດຄອກໄກ່ຫັ້ນ ເປັນໂທລະສັບເຄື່ອງເກົ່າໆ ພີ່ນ້ອງເອີຍ ເພິ່ນໄດ້ມາໃຊ້ກັນສອງຄົນເນາະ. ອັນນັ້ນເປັນຄລິບທີ່ບ່າວລີໄປຫາເພິ່ນຊ່ວງແລງໆ ແລ້ວກະເພິ່ນພາກັນໜຶ້ງເຂົ້າກັນ ພໍດີເໝາະເຈາະ ເພິ່ນກຳລັງພາກັນໜຶ້ງເຂົ້າ ບຸ້ມບັ້ມບຸ້ມບັ້ມຢູ່ສອງອ້າຍນ້ອງເພິ່ນ ຄົນໜຶ່ງຟັນຟືນ ຄົນໜຶ່ງສຸມໄຟໃສ່ ຕຶບຕັບຕຶບຕັບຢູ່ ເພິ່ນກະເວົ້າຈາກັນ ສອງອ້າຍນ້ອງເພິ່ນອຸ້ມອິ້ມອຸ້ມອິ້ມຢູ່ ບ່າວລີກະເຂົ້າໄປຖາມ ແລ້ວເພິ່ນກະເວົ້າຈານຳດີເນາະ. ຕອນແລກຫັ້ນກະມີພໍ່ແມ່ ບ່າວລີກະຄິດວ່າຊິຂຶ້ນໄປຢ້ຽມເພິ່ນ ເພາະວ່າແຕ່ກ່ອນນະເພິ່ນຢູ່ກັບແມ່ກັບນ້ອງອີກສອງຄົນ ທັງເບິດນະຢູ່ຫ້າຄົນ ຄອບຄົວນ້ອງເພິ່ນນະ. ແຕ່ວ່າພໍບ່າວລີຂຶ້ນໄປມື້ນັ້ນເຫຼືອຢູ່ສອງຄົນ ແມ່ເພິ່ນກັບນ້ອງເພິ່ນອີກສອງຄົນນະລົງໄປໄທແລ້ວວ່າຊັ້ນ. ກໍເລີຍ ໂອ້ຍ ບ່າວລີເຫັນກໍຕົກໃຈວ່າ ອ້າວ ເຈົ້າຢູ່ກັນສອງຄົນ ແລ້ວກະບ່າວລີລົງຄລິບນັ້ນລົງໄປ ແລ້ວກໍເປັນທີ່ໃຫ້ຄວາມສົນໃຈກັນຂອງພີ່ຂອງນ້ອງມາຫຼາຍເລີຍເນາະ ພີ່ນ້ອງ ຫຼາຍແຮງເນາະ. ເອົາ ພີ່ນ້ອງເອີຍ ທັກທາຍສະບາຍດີເດີເນາະ ພີ່ນ້ອງເນາະ. ບ່າວລີກະຕອນນີ້ມາຢູ່ເຮືອນຢູ່ຊານເດີພີ່ນ້ອງເດີ ກໍຈະມາເວົ້າເລື່ອງອັນນ່າ ຄລິບນ້ອງສາຍຟ້າ ພີ່ນ້ອງເອີຍ ສາຍຟ້ານ້ອງບຸນທະວີເນາະ ພີ່ນ້ອງເນາະ ທີ່ພໍ່ແມ່ພີ່ນ້ອງກຳລັງໃຫ້ຄວາມສົນໃຈກັນຢູ່ນະຕອນນີ້ ແລ້ວກະບ່າວລີໄດ້ໄປແຈ້ງຂ່າວດີນ້ອງເພິ່ນ ອັນນ່າ ລ່າສຸດນີ້ເນາະ ຕອນຄ່ຳນີ້ ບ່າວລີໄດ້ໄປແຈ້ງຂ່າວດີແລ້ວ ມີງົບຕໍ່ເຕີມຫຼັງຄາໃຫ້ນ້ອງເພິ່ນເນາະ ຢູ່ 10 ລ້ານກີບ ປະມານໝື່ນກວ່າບາດ ໄດ້ສະເພາະອັນເຮັດຫຼັງຄາຫັ້ນແຫຼະພີ່ນ້ອງ ແນວອື່ນກໍຍັງບໍ່ມີ ໄດ້ສະເພາະໂຕສັງກະສີ ຊື້ສັງກະສີຫັ້ນນະ ຄ່າຊ່າງ ແລ້ວກໍຊື້ໄມ້ນີ້ກໍຍັງບໍ່ທັນມີເນາະ ຫາກໍໄດ້ຢູ່ຢ່າງໜຶ່ງພີ່ນ້ອງເອີຍ. ເພາະວ່າອັນເຮືອນນ້ອງເພິ່ນນະກະຫາກໍໄດ້ແຕ່ຕັ້ງເສົາເທຄານ ແນວອື່ນກໍບໍ່ທັນມີເນາະພີ່ນ້ອງເນາະ. ເຮືອນນ້ອງບຸນທະວີ ນ້ອງສາຍຟ້າ ໄປມື້ນີ້ກະນ້ອງສາຍຟ້າຢູ່ຄົນດຽວ ທ ທາງອ້າຍເພິ່ນເຂົ້າໄປໃນບ້ານວ່າຊັ້ນເນາະ ພີ່ນ້ອງເນາະ. ທາງນ້ອງບຸນທະວີເພິ່ນກໍໄດ້ ກະນ້ອງສາຍຟ້າເພິ່ນກໍໄດ້ຢູ່ຄົນດຽວຄືເກົ່າ ກໍຍອມຮັບວ່າເກັ່ງ ນ້ອງເພິ່ນກໍເກັ່ງແຮງ. ສາຍຟ້ານີ້ຍອມຮັບເລີຍວ່າ ໂອ້ ເປັນເດັກນ້ອຍໄວ 9 ຂວບ ກຳລັງຈະເລີນເຕີບໂຕ ກຳລັງໃຫຍ່ນະ. ຫຼາຍຄົນນີ້ກໍຍ້ອງ ແມ້ແຕ່ທີມງານເອງກໍຍ້ອງວ່ານ້ອງເພິ່ນນີ້ເກັ່ງແຮງວ່າຊັ້ນເນາະ ພີ່ນ້ອງເນາະ ເກັ່ງຫຼາຍ ຢູ່ຄົນດຽວ. ນັ່ງນຳລົດມານຳກັນເມື່ອຄືນນີ້ກັບບ່າວຍາວ ກໍເວົ້າກັນມາຢູ່ວ່າ ນ້ອງເພິ່ນເກັ່ງແຮງ ຢູ່ຜູ້ດຽວໄດ້ຫັ້ນນະ ພີ່ນ້ອງ ມີຄວາມສາມາດ ມີຄວາມກ້າຫານ ອົດທົນ ແລ້ວກະສະຖານະການມັນທຸກຢ່າງແຫຼະ ສະຖານະການມັນບັງຄັບເຮັດໃຫ້ນ້ອງຕ້ອງໄດ້ຢູ່ຜູ້ດຽວ ມັນກະຈຳເປັນນະ ບໍ່ຮູ້ຊິເວົ້າແນວໃດ ມັນຄຳວ່າບໍ່ຢູ່ແນວນັ້ນກະຈັກຊິໄປຢູ່ແນວໃດຫັ້ນນະ ນ້ອງເພິ່ນກະໄດ້. ຖາມວ່ານ້ອງເພິ່ນມີພີ່ມີນ້ອງບໍ່? ຖາມວ່ານ້ອງເພິ່ນມີພີ່ມີນ້ອງບໍ່ເນາະ? ມື້ນີ້ກະຄລິບນີ້ ບໍລີຊິມາຄຸຍກັນເລື່ອງນ້ອງສາຍຟ້າເຮົານີ້ແຫຼະ ນ້ອງບຸນທະວີ ນ້ອງສາຍຟ້ານີ້ແຫຼະ ພີ່ນ້ອງເອີຍເນາະ ມາຄຸຍກັນໃນຫຼາຍໆເລື່ອງເນາະ ມາເປີດອົກຄຸຍກັນ ພີ່ນ້ອງເອີຍເນາະ. ພີ່ນ້ອງຂອງນ້ອງຫັ້ນມີ ບໍລີຊິມາເລົ່າໃຫ້ພີ່ນ້ອງຟັງແບບລະອຽດໜ້ອຍໜຶ່ງເນາະ ພີ່ນ້ອງເນາະ. ຄືບໍລີຊິຂໍເລົ່າແລກໆເລີຍຊະ ກະຊິບໍ່ເອົາລະອຽດຄັກ ຄືບໍລີໄດ້ຖາມຂໍ້ມູນຄ່າວໆຈາກຜູ້ປົກຄອງເພິ່ນ ແຕ່ບໍລີໄປເຈີລາວແລກໆຫັ້ນ ຄືໄປເຈີແມ່ ບໍລີກໍຍ່າງລົງໄປຖາມ ບໍລີຊິຂຶ້ນເຊໂປນກັບບ່າວຍາວ ແລ້ວຍ່າງລົງໄປຖາມ ແລ້ວລາວກໍເວົ້ານຳດີ ລາວກໍເວົ້າຈານຳດີຢູ່ໃນຖຽງຫັ້ນແຫຼະ ກໍຖາມລາວວ່າ ລາວຢູ່ກັບໃຜແນວໃດຈັ່ງໃດ ລາວກໍບອກວ່າລາວນັ້ນເລີກກັບຜົວ ເລີກກັບຜົວ ແລ້ວກໍມາຢູ່ກັບລູກນີ້ ລູກສີ່ຄົນ ແລ້ວກໍລາວຜູ້ໜຶ່ງ ກໍລວມເປັນຫ້າຄົນ. ທາງແມ່ບຸນທະວີລາວຫັ້ນ ລາວກໍເວົ້ານຳ ແລ້ວກໍບໍລີກໍໄດ້ລົງໄປຖ່າຍຄລິບຖ່າຍທຳໄປຫັ້ນນະ ກໍຄືເຫັນຫັ້ນແຫຼະ. ລາວຫັ້ນແຍກທາງກັບຜົວ ແມ່ນ້ອງບຸນທະວີຫັ້ນເລີກລາກັນ ແມ່ນ້ອງສາຍຟ້າຫັ້ນ ຜົວກໍໄປທາງຜົວ ເມຍກໍໄປທາງເມຍ ແລະ ລາວກໍໄດ້ຢ່າຮ້າງກັນເນາະ ແຍກທາງກັນ ແລະ ແຍກທາງກັນມາໃຊ້ຊີວິດ. ບາດນີ້ລະແມ່ນ້ອງບຸນທະວີນີ້ກໍຮັບພາລະລ້ຽງລູກສີ່ຄົນ ບໍ່ໄຫວ ລາວວ່າ ປາດໂທ້ ເມື່ອຍ ຈັກຊິອັນນັ້ນອັນນີ້ ລູກກໍມີແຕ່ຜູ້ນ້ອຍໆ ບາດນີ້ຊິໄຄແດ່ກໍບຸນທະວີກັບສາຍຟ້າ ອີກສອງຄົນນີ້ກໍຍັງນ້ອຍ ເມື່ອຍ ແລ້ວກໍພາລະຫຼາຍແຮງ ໜັກແຮງ ລາວວ່າ ລາວມາເລົ່າໃຫ້ຟັງ ແລ້ວກໍໜັກ ລາວກໍຢູ່ຫັ້ນ. ແຕ່ກ່ອນລາວກໍ ບໍລີຖາມລາວວ່າ ລາວກໍເປັນສາວຫັ້ນນະ ລາວກໍເປັນສາວ ແຕ່ກໍບໍ່ໄດ້ຖາມສອກວ່າແນວໃດຫັ້ນນະ ລາວກໍບອກວ່າລາວເປັນແມ່ຮ້າງ ແມ່ນ້ອງບຸນທະວີຫັ້ນ. ແລ້ວກໍພໍເວລາຜ່ານໄປ ເວລາຜ່ານໄປ ບໍລີໄປຢ້ຽມລາວອີກເທື່ອສອງເທື່ອນີ້ແຫຼະ ພໍໄປລ່າສຸດກໍຄືຄລິບບໍລີລົງໃຫ້ພີ່ໃຫ້ນ້ອງເບິ່ງນີ້ແຫຼະ ໄປລ່າສຸດໄປເຫັນແຕ່ນ້ອງສອງຄົນ ບາດນີ້ແມ່ ບັດທາງນ້ອງເພິ່ນບອກວ່າແມ່ເຮົາຫັ້ນໄປ ອັນນ່າ ໄປໄທແລ້ວ ໄປເຮັດງານຢູ່ໄທ ບໍລີກໍບໍ່ຢາກຈື່ປານໃດ ໄປຢູ່ນຳພໍ່ເພິ່ນຢູ່ໄທ ແຕ່ວ່າບໍລີກໍບໍ່ຈື່ວ່ານ້ອງເພິ່ນບອກວ່າໄປຢູ່ນຳພໍ່ ວ່າເລື່ອງໃດ ບໍລີກໍບໍ່ໄດ້ສອກວ່າໄປເຮັດວຽກຢູ່ໄທ ບໍ່ແມ່ນໄປເຮັດວຽກຢູ່ວຽງຕອນນັ້ນ ນ້ອງເພິ່ນວ່າໄປເຮັດວຽກຢູ່ວຽງນີ້ແຫຼະ ແລ້ວກໍຕໍ່ມາກໍຂ້າມໄປໄທ ຄືວ່າແນວນັ້ນ ເໝືອນໄປເຮັດບັດຢູ່ວຽງ ແລ້ວກໍຂ້າມໄປໄທນີ້ ບໍລີກໍບໍ່ຢາກຈື່ປານໃດ ເພາະວ່າມັນເຫິງແຮງເນາະ ຂ້າມໄປແລ້ວກໍນ້ອງເພິ່ນວ່າ ລາວອາດຈະລົມກັບອ້າຍລາວນີ້ແຫຼະ ຜູ້ເປັນຜູ້ບ່າວ ແລ້ວກໍເລີຍໄດ້ລົມກັນ ແລ້ວກໍໄປຢູ່ນຳກັນ ແລ້ວກໍໄປເຮັດວຽກຢູ່ພຸ້ນ ໃນຊ່ວງນັ້ນຫັ້ນນະ. ກໍລາຍລະອຽດກໍຊິບໍ່ຫຼາຍ ຊິເວົ້າປະມານນີ້ແຫຼະ. ມີແຕ່ປະເດັນຫຼັກໆ ກໍຄືພໍ່ແມ່ພີ່ນ້ອງຖາມມາວ່າ ນ້ອງເພິ່ນມີພໍ່ມີແມ່ບໍ່? ມີແມ່ ພໍ່ແທ້ໆຫັ້ນເລີກກັນ ແລ້ວກໍຢູ່ນຳພໍ່ນ້າຕອນນີ້ ພີ່ນ້ອງ ນ້ອງເພິ່ນ ພໍ່ນ້າຫັ້ນເປັນຄົນໄທ ແຕ່ເພິ່ນກໍ ຕອນນີ້ຫັ້ນແມ່ກັບພໍ່ນ້າຫັ້ນໄປຢູ່ໄທ ໄປເຮັດວຽກຢູ່ໄທ ແຕ່ບໍ່ຮູ້ວ່າເພິ່ນຊິມາມື້ໃດ ຫຼືລາວຊິໃຊ້ຊີວິດຢູ່ພຸ້ນບໍ່ ຫຼືວ່າຊິມາ. ແຕ່ວ່າບໍລີຖາມນ້ອງເພິ່ນຄ່າວໆນັ້ນ ນ້ອງເພິ່ນວ່າ ເຮັດນາປີໜ້າລາວຊິມາ ຍາມຝົນປີໜ້າພຸ້ນ ຍາມນີ້ນະລາວຍັງບໍ່ທັນມາ ລາວຂໍເຮັດວຽກກ່ອນຫັ້ນນະ. ແຕ່ບໍລີກໍເວົ້າເຜື່ອໆໄວ້ວ່າບໍ່ແນ່ ລາວອາດຈະຕັດສິນໃຈຢູ່ພຸ້ນເລີຍກໍມີ ນີ້ເຮົາກໍເວົ້າເຜື່ອໆໄວ້ຫັ້ນນະ. ບາງທີລາວອາດຈະຢາກໃຊ້ຊີວິດຢູ່ບ້ານຜົວລາວເລີຍກໍບໍ່ແນ່ ອາດຈະທ່ຽວມາຢ້ຽມລູກບໍ ຫຼືວ່າອາດຈະກັບມາ ອັນນີ້ກໍບໍ່ຈັກເນາະ ພີ່ນ້ອງເນາະ. ແຕ່ວ່ານ້ອງເພິ່ນເວົ້ານະວ່າ ປະມານຕົກແລ້ງປີໜ້ານັ້ນ ລາວຊິມາ ຍາມເຮັດນາຫັ້ນນະ ປະມານນັ້ນ ຕາມນ້ອງເພິ່ນບອກ ພີ່ນ້ອງເອີຍ. ລາວມີແມ່ແທ້ໆເດີ ພີ່ນ້ອງ ສອຍນ້ອງມີແມ່ແທ້ໆ ແຕ່ວ່າຢູ່ກັບພໍ່ນ້າວ່າຊັ້ນຊະ. ພໍ່ນ້າລາວກະເປັນຄົນທຳມະດາ ທຳມາຫາກິນວ່າຊັ້ນຊະ ຄືວ່າຢູ່ຈັງຫວັດໂຄລາດນີ້ບໍ ຫຼືຈັ່ງໃດນີ້ແຫຼະ ພໍ່ເພິ່ນນະ ພໍ່ນ້າ ລາວກໍເລີຍຕັດສິນໃຈພາກັນໄປເຮັດວຽກຢູ່ພຸ້ນ. ພໍ່ລາວນະເຄີຍມາແລ້ວ ເຄີຍມາຢູ່ຫຼາຍເດືອນເຕີບ ມາຢູ່ນຳນ້ອງບຸນທະວີສາຍຟ້ານີ້ ກັບມາຢູ່ພີ້ຫຼາຍເດືອນເຕີບ ແລ້ວກະພາກັນກັບໄປພຸ້ນອີກເທື່ອໜຶ່ງ. ແລ້ວກໍມີພໍ່ເຖົ້າແມ່ເຖົ້າ ມີປ້າລຸງປ້ານ້າອາແຫຼະ ແຕ່ວ່າເພິ່ນກະຢູ່ເຮືອນໃຜເຮືອນມັນ ແຕ່ວ່າຢູ່ແຖວໃກ້ຫັ້ນແຫຼະ ເພິ່ນກະທ່ຽວມາຈອບຢູ່ເນາະ ທ່ຽວມາຈອບເປັນໄລຍະໄລຍະຢູ່ ກະຢູ່ ເພິ່ນກະຄອບຄົວໃຜຄອບຄົວມັນຫັ້ນແຫຼະ ວ່າແນວນັ້ນຊະ ພີ່ນ້ອງ. ນ້ອງໆເພິ່ນກໍຕ້ອງເອົາໂຕລອດໂຕເອງ ເພິ່ນກະ ລຸງອາປ້າລຸງກໍອາດຈະທ່ຽວມາຈອບມາຢາມຫັ້ນແຫຼະ ແຕ່ວ່າຫຼັກໆກໍນ້ອງເພິ່ນກໍຕ້ອງເພິ່ງພາໂຕເອງເນາະ. ລຸງອາປ້າລຸງ ລຸງປ້ານ້າອາເພິ່ນກໍມີຄອບຄົວເພິ່ນຕ້ອງດູແລ ແຕ່ວ່າມີເວລາກໍເຫັນລາວມາຢ້ຽມຢູ່ ຄືລຸງເພິ່ນມື້ນັ້ນກະມາຜູກງົວຜູກຫຍັງໄວ້ຫັ້ນ ແລ້ວກໍມາຢ້ຽມລູກຫຼານວ່າຊັ້ນເນາະ. ແຕ່ກໍປະມານນັ້ນແຫຼະພີ່ນ້ອງເອີຍ ເລື່ອງບໍລິເວນນ້ອງໆເພິ່ນທີ່ເປັນມາ ພີ່ນ້ອງເອີຍເນາະ ທີ່ພີ່ນ້ອງຖາມມາຫຼາຍແຮງວ່າມີພີ່ນ້ອງ ຍາດຕິພີ່ນ້ອງບໍ່ ຢູ່ໃສນະ ພໍ່ແມ່ເພິ່ນຄືບໍ່ເຫັນມາຢູ່ນຳລູກ ຄືປະໃຫ້ລູກຢູ່ຈັ່ງຊັ້ນຈັ່ງຊີ້ຫັ້ນນະ. ມັນເວົ້າຍາກພີ່ນ້ອງເອີຍເນາະ ເພາະວ່າລາວເອງກະ ຄືມາຢູ່ບ້ານນະ ລາວເວົ້າກັບບ່າວລີ ມັນຢູ່ບ້ານມັນບໍ່ມີວຽກເຮັດງານທຳ ແລ້ວກໍມັນຈຳເປັນຕ້ອງໄດ້ລົງໄປນະພີ່ນ້ອງ ຕ້ອງໄດ້ໄປເຮັດວຽກຢູ່ບ້ານເຮົາ ມັນກໍຈຳເຈ. ແຕ່ກ່ອນຜົວຄົນໄທລາວມາຫັ້ນ ລາວກໍໄປສົ່ງນ້ຳສົ່ງໃນ ແຕ່ວ່າລາຍໄດ້ມັນກໍ ມັນບໍ່ໄຫວນະ ມັນບໍ່ກຸ້ມລ້ຽງຄອບຄົວ ມັນກໍເລີຍໄປບໍ່ລອດ ກໍເລີຍວ່າ ເອົ້າ ຕັດສິນໃຈພາກັນກັບລົງໄປໄທອີກເນາະ. ເອົາລູກໄປນຳນະສອງຄົນ ແຕ່ວ່າປະສາຍຟ້າກັບບຸນທະວີນະຢູ່ພີ້ ຢູ່ບ້ານຫັ້ນນະ. ຫຼາຍຄົນວ່າລາວຄືຖິ້ມລູກຈັ່ງຊັ້ນ ບັດບ່າວລີກໍວ່າປະຍ້ອນຄວາມມັນຈຳເປັນນີ້ແຫຼະພີ່ນ້ອງເອີຍ ຄວາມຈົນນີ້ແຫຼະມັນບີບໃຫ້ຕ້ອງຈາກລູກຈາກເຕົ້າໄປເຮັດວຽກເຮັດງານ ໄປທຳມາຫາກິນຫັ້ນນະ. ມັນຄັນວ່າບໍ່ທຸກບໍ່ຍາກ ຄົນເຮົາມັນກໍຄືຊິບໍ່ດີ້ນລົນໄປໄກບ້ານໄກເມືອງປານນັ້ນ ພີ່ນ້ອງເອີຍ ເພາະວ່າມັນຢູ່ບ້ານເມືອງເຮົາກະ ບາງຄົນກະມີວຽກເຮັດງານທຳກະພໍຢູ່ ບາງຄົນມັນບໍ່ໄຫວແລ້ວກະຕັດສິນໃຈໄປໄທນີ້ກະ ໂອ້ ຫຼາຍ ພີ່ນ້ອງລາວເຮົາຢູ່ໄທນີ້ກະຫຼາຍແຮງຫັ້ນນະ. ມັນຈຳໃຈມັນກະຕ້ອງໄປພີ່ນ້ອງ ລາວຢູ່ບ້ານມັນກະບໍ່ມີແນວເຮັດຫັ້ນນະ. ຄືທາງແມ່ເພິ່ນນັ້ນກໍໄດ້ ກໍຈັກຊິວ່າຈັ່ງໃດເນາະ ກໍຄືຊິປະມານນັ້ນແຫຼະ. ບ່າວລີເບິ່ງລາວກໍ ແຕ່ວ່າບໍ່ໄດ້ສໍ້ ບໍ່ໄດ້ສໍ້ລາວນະ ແຕ່ວ່າເຮົາເບິ່ງພາບລວມມັນກໍຊິປະມານນັ້ນແຫຼະ ຊິປະມານທີ່ມັນເປັນໄປຢູ່ຫັ້ນແຫຼະພີ່ນ້ອງເອີຍ ເພາະວ່າສະພາບແວດລ້ອມມັນກໍຄືເຫັນນັ້ນແຫຼະ ຢູ່ຫຼາຍຄົນມັນກໍຊິໄປບໍ່ໄຫວ ແລ້ວກໍຫາຢູ່ຫາກິນມັນໄດ້ມື້ລະ 40-50 ພັນ ມັນກໍບໍ່ໄຫວພີ່ນ້ອງ ຊິລ້ຽງລູກລ້ຽງເຕົ້າແນວໃດ ລາວກໍໄປນະ. ຕາມບ່າວລີຄິດດອກ ເລື່ອງຫ່ວງລູກຫ່ວງເຕົ້ານະກໍຫ່ວງຢູ່ແລ້ວແຫຼະພີ່ນ້ອງ ຈັກຊິເຮັດແນວໃດເນາະ ຄວາມຈົນມັນບີບບັງຄັບ ກະຫຼາຍສິ່ງຫຼາຍຢ່າງພີ່ນ້ອງ ເລື່ອງເຄສນ້ອງສາຍຟ້ານີ້ ພີ່ນ້ອງໃຫ້ຄວາມສົນໃຈກັນແບບວ່າລົ້ນຫຼາມແຮງ ຫຼາຍຂະໜາດເລີຍພີ່ນ້ອງເນາະ ໂດຍສະເພາະຄລິບນີ້ ນີ້ພີ່ນ້ອງ ຄລິບນີ້ກະ ບ່າວລີລົງຄລິບນີ້ລົງໄປຢູ່ໃນແຟນເພຈບ່າວລີ ພີ່ນ້ອງເອີຍ ບ່າວລີສາຍບຸນແຟນເພຈນະ ລົງໄປຄລິບນີ້ ລົງໄປກາງຄືນ ພີ່ນ້ອງເອີຍ ພີ່ນ້ອງເຂົ້າໄປເບິ່ງ ລ້ານກວ່າລະ ລ້ານກວ່າວິວລະໂຕນີ້ ທີ່ນ້ອງເພິ່ນຢູ່ຜູ້ດຽວນີ້ ແລ້ວກະຄອມເມັນ 2000 ປາຍ ຄົນຖືກໃຈ 50,000 ກວ່າ ຕອນນີ້ ນະຕອນນີ້ ສອງມື້ສອງວັນພີ່ນ້ອງເອີຍ 1 ລ້ານກວ່າ ແລ້ວພີ່ນ້ອງໃຫ້ຄວາມສົນໃຈກັນເຂົ້າມາແບບຖະຫຼົ່ມທະລາຍແຮງພີ່ນ້ອງ ໃນເພຈບ່າວລີນີ້ ຖືວ່າ ໂອ້ ເຕັມຢູ່ ຕອບໄປນຳກໍບໍ່ຫວັ່ນບໍ່ໄຫວເນາະພີ່ນ້ອງເນາະ. ສຳລັບຄລິບໃນເພຈຂອງບ່າວລີນີ້ ພີ່ນ້ອງໃຫ້ຄວາມສົນໃຈກັນຫຼາຍ ແບບວ່າເປັນປາກົດການທີ່ແບບວ່າໃນແຟນເພຈບ່າວລີນີ້ ຈົນແບບວ່າບໍ່ເຄີຍເຫັນແບບນີ້ມາກ່ອນ ແບບວ່າຄົນຖືກໃຈໄວຂະໜາດ. ນ້ອງສາຍຟ້ານີ້ເພິ່ນສົງສານຫຼາຍແຮງເນາະ ພີ່ນ້ອງເນາະ. ຄອມເມັນເຂົ້າມາຕ່າງໆນານາ ລີຕົນສົງສານນັ້ນໂນ່ນນີ້ຫຼາຍ ພີ່ນ້ອງເອີຍເນາະ. ທາງນ້ອງສາຍຟ້າ ນ້ອງບຸນທະວີນີ້ ພີ່ນ້ອງເອີຍ ອັນນີ້ເປັນແຟນເພຈບ່າວລີ ເປັນເພຈຂອງບ່າວລີເດີພີ່ນ້ອງເດີ. ແຕ່ວ່າຖ້າພີ່ນ້ອງທັກໄປເຄື່ອງນີ້ ບ່າວລີອາດຈະບໍ່ໄດ້ຕອບນຳ ອາດຈະບໍ່ໄດ້ຕອບ ເພາະວ່າບ່າວລີໃຫ້ອ້າຍຮັກຢູ່ຝັ່ງໄທ ເພິ່ນຄຸມເພຈນີ້ໃຫ້. ເຄີຍບອກພີ່ນ້ອງຫຼາຍເທື່ອແລ້ວ ພີ່ນ້ອງຢ້ານບາງຄົນອາດຈະບໍ່ຮູ້ຈັກ. ເພຈບ່າວລີຄົນຕິດຕາມ 200,000 ປາຍເນາະ ຕອນນີ້ 200,000 ມັນຂຶ້ນຢູ່ນີ້ນະ 200,000 ແຕ່ວ່າເຂົ້າໄປເບິ່ງປະມານ 200,000 ປາຍໆ 200,000 ນີ້ແຫຼະ ນີ້ເບິ່ງຢູ່ນີ້ເລີຍ 200,000 ຢູ່ໜ້າເພຈ ບ່າວລີສາຍບຸນແຟນເພຈເນາະ. ພີ່ນ້ອງຊິເຂົ້າໄປເປັນກຳລັງໃຈໃຫ້ທາງແຟນເພຈກໍໄດ້ ທາງຢູທູບກໍໄດ້. ບ່າວລີມີສອງຊ່ອງທາງ ທາງແຟນເພຈກໍໄດ້ຄືກັນເນາະ ພີ່ນ້ອງເນາະ. ອັນນະ ບ່າວລີໃຫ້ອ້າຍເພິ່ນຄຸມໃຫ້ຢູ່ໄທ ເພາະວ່າອັນເພຈນີ້ມັນສາມາດເປີດສ້າງລາຍໄດ້ໄດ້ຢູ່ໄທ ໃຊ້ອິນເຕີເນັດໄທ ອີ່ຫຍັງເປັນຂອງໄທທຸກຢ່າງນະ. ຢູ່ລາວເຮົາຍັງບໍ່ທັນຮອງຮັບ ແຕ່ວ່າກໍມີຂ່າວກັນຊ່ວງໜຶ່ງ ບຶມບາມວ່າລາວເປີດສ້າງລາຍໄດ້ໄດ້ທາງເພຈນີ້ ແຕ່ວ່າບ່າວລີກໍຍັງບໍ່ໄດ້ສຶກສາເບິ່ງວ່າມັນໄດ້ແທ້ບໍ່ ຫຼືວ່າຈັ່ງໃດຫັ້ນນະ ໂຕນີ້ກໍຍັງບໍ່ໝັ້ນໃຈເນາະ. ແຕ່ວ່າແຟນເພຈບ່າວລີນີ້ແມ່ນຢູ່ໄທເດີພີ່ນ້ອງເດີ ກໍມັນສາມາດເປີດສ້າງລາຍໄດ້ໄດ້ຄືກັນ ແຕ່ວ່າລາຍໄດ້ມັນອາດຈະບໍ່ຫຼາຍເນາະ ອາດຈະໄດ້ບໍ່ຫຼາຍສ່ຳຢູທູບພີ່ນ້ອງ ແຕ່ວ່າມັນກະພໍໄດ້ຊ່ອຍກັນ ໄດ້ຄ່າເຕີມນ້ຳເມືອກນ້ຳມັນຫັ້ນແຫຼະ ໄດ້ຕື່ມໆກັນພີ່ນ້ອງເອີຍ. ແບ່ງ ບ່າວລີກະໄດ້ເງິນທາງເພຈອອກມາ ແລ້ວກະແບ່ງໃຫ້ອ້າຍລາວຜູ້ລາວຄຸມໃຫ້ຫັ້ນແຫຼະເນາະ. ແຕ່ຍອມຮັບເລີຍ ນ້ອງສາຍຟ້ານີ້ ໃນແຟນເພຈນີ້ກະແຕກແຮງພີ່ນ້ອງ ຄົນໃຫ້ຄວາມສົນໃຈແຮງ. ນີ້ຄລິບນີ້ກະຫາກະລົງມື້ນີ້ ຄລິບບ່າວລີເຊີໄພນ້ອງເພິ່ນນີ້ກະ 200,000 ກວ່າວິວ ຊິ 300,000 ວິວລະ ພີ່ນ້ອງເອີຍ ເຊີໄພນ້ອງເພິ່ນ. ແຕ່ວ່າຄລິບນີ້ນັ້ນຄົນເບິ່ງຫຼາຍແຮງເນາະ ອັນລ້ານປາຍ ລ້ານເຈັດລະ ລ້ານຫົກ ລ້ານເຈັດ ລ້ານຫົກລະ ພີ່ນ້ອງເອີຍ. ຫຼາຍແຮງສຳລັບເຄສນ້ອງສາຍຟ້າ ແລ້ວກະບ່າວລີຕອບບໍ່ທົ່ງບໍ່ທັນ ກະຂໍໂທດຂໍອະໄພຫຼາຍໆເນາະ ພີ່ນ້ອງເນາະ. ກະເປັນທີ່ໃຫ້ຄວາມສົນໃຈກັນເນາະ ພີ່ນ້ອງ ເຕັມຢູ່ຕອນນີ້ພີ່ນ້ອງ. ແລ້ວກະບ່າວລີມື້ນີ້ກະຊິມາເວົ້າ ຄືບ່າວລີໄດ້ບອກພີ່ບອກນ້ອງໄປຫັ້ນແຫຼະ ລາຍລະອຽດກະເລື່ອງຄອບຄົວເພິ່ນກະ ບ່າວລີອາດຈະບໍ່ເວົ້າໄປເລິກຫຼາຍກວ່າຫັ້ນ ມີແຕ່ເວົ້າໄດ້ສ່ຳນັ້ນແຫຼະ ເພາະວ່າຂໍ້ມູນບ່າວລີກະຮູ້ຄ່າວໆມານະປະມານນີ້. ແມ່ເພິ່ນນະແຍກທາງກັນ ແລ້ວກະໄດ້ຜົວຄົນໃໝ່ເປັນຄົນໄທ ແລ້ວກະເພິ່ນໄປໃຊ້ຊີວິດນຳກັນຢູ່ພຸ້ນ ທຳມາຫາກິນຫາເງິນຢູ່ພຸ້ນ. ຕອນນີ້ເນາະ ຢູ່ຈັງຫວັດຫຍັງບໍ່ຮູ້ແຫຼະ ຢູ່ຈັງຫວັດໂຄລາດນີ້ ເພິ່ນເວົ້ານຳບ່າວລີຕອນນັ້ນ. ແລ້ວກະນ້ອງເພິ່ນມີພໍ່ເຖົ້າແມ່ເຖົ້າ ພໍ່ເຖົ້ານະເປັນພໍ່ເຖົ້າແທ້ ແມ່ເຖົ້ານະເປັນແມ່ເຖົ້ານ້າ. ແມ່ເຖົ້າແທ້ລາວຫັ້ນແມ່ນເສຍບໍ່ ຫຼືເລີກກັນນີ້ແຫຼະ ແມ່ນເສຍຊີວິດບໍ່ ຫຼືຈັ່ງໃດນີ້ແຫຼະ. ພໍ່ເຖົ້າລາວ ຜູ້ລາວຕຸ້ຍໆແດ່ຫັ້ນ ຜູ້ລາວອອກມາຢ້ຽມແຕ່ກ່ອນເນາະ ພີ່ນ້ອງເນາະ. ແລ້ວກະມີລຸງປ້ານ້າອາຫັ້ນແຫຼະ ກະບໍລິເວນລອບໆຫັ້ນ. ແລ້ວກະຫຼາຍຄົນຖາມມາວ່າທີ່ດິນນ້ອງນະເປັນທີ່ໃຜ ເປັນທີ່ຂອງພໍ່ຕູ້ລາວຫັ້ນແຫຼະ ລາວແບ່ງໃຫ້ ເປັນທີ່ຂອງເຂົາເຈົ້າເອງ ບ່າວລີປຸກເຮືອນໃຫ້ຢູ່ຫັ້ນເນາະ. ຕອນນີ້ໃຫ້ມີແຕ່ຕັ້ງເສົາເທຄານໃຫ້ນ້ອງເພິ່ນຊື່ໆເດີພີ່ນ້ອງເດີ. ສຳລັບເຄສນ້ອງບຸນທະວີ ນ້ອງສາຍຟ້າ ພີ່ນ້ອງເອີຍ. ແລ້ວກະບ່າວລີມີງົບຫຼັງຄາມາແລ້ວເນາະ ເງິນຊື້ສັງກະສີນີ້ໄດ້ມາແລ້ວ ແລ້ວກະແຕ່ຍັງຂາດໄມ້ກັບຂາດຄ່າຊ່າງເຮັດຫຼັງຄາຕອນນີ້ ແຕ່ວ່າແນວອື່ນກະຍັງມີຢູ່ ໂຕກໍ່ອິດບລັອກອີ່ຫຍັງຫັ້ນແຫຼະ ກະຈັ່ງວ່າກັນ ແຕ່ເຮົາເອົາໂຕຫຼັງຄານີ້ກ່ອນເນາະ ພີ່ນ້ອງເນາະ ແລ້ວຈັ່ງວ່າກັນ. ແລ້ວກະມີຜູ້ໃຫຍ່ຫຼາຍໆທ່ານຫັ້ນແຫຼະ ເພິ່ນສົ່ງເງິນມາ ຜູ້ເລັກຜູ້ນ້ອຍ ຜູ້ຮ້ອຍຜູ້ພັນ ໃນແຟນເພຈບ່າວລີແດ່ກະຫຼາຍຄົນ ຜູ້ລະ 200-300 ຜູ້ລະ 400-500 ບາດ. ແລ້ວກະບ່າວລີໄດ້ເກັບເງິນເກັບກຳເງິນໄດ້ຈຳນວນໜຶ່ງ ກໍເລີຍໄປຊື້ໂທລະສັບໃຫ້ນ້ອງເພິ່ນ ທີ່ຄືເຫັນນັ້ນແຫຼະ ພີ່ນ້ອງ ຊື້ໃຫ້ແລ້ວເນາະ ພີ່ນ້ອງເນາະ. ໂທລະສັບໄດ້ຄົນລະເຄື່ອງ ເພາະວ່າບ່າວລີອ່ານເກມໄດ້ເລີຍວ່າ ຖ້ານ້ອງບຸນທະວີບໍ່ຢູ່ບ້ານນີ້ ສາຍຟ້ານີ້ກະຫງອຍເຫງົາຫັ້ນນະ ບໍ່ມີໝູ່ມີຄູ່ຫຼິ້ນ ກໍເລີຍວ່າ ຈັ່ງໃດກໍຕ້ອງໃຫ້ນ້ອງມີໂທລະສັບແດ່ ພໍໄດ້ຕິດຕໍ່ຫາກັນໄດ້ເນາະ ພໍໄດ້ເບິ່ງຫັ້ນເບິ່ງນີ້ໄປ ພີ່ນ້ອງເອີຍ. ແລ້ວກໍມີຜູ້ໃຫຍ່ໃຈດີເພິ່ນກໍມື້ຄືນນີ້ເພິ່ນກໍຝາກເງິນມາຕື່ມຢູ່ ຝາກມາໃຫ້ ແບ່ງໃຫ້ຊ່ອຍນ້ອງສາຍຟ້າຫັ້ນແຫຼະ 500 ບາດ ແຕ່ວ່າບ່າວລີກໍຍັງບໍ່ທັນຊື້ຫຍັງໄປໃຫ້ນ້ອງເພິ່ນຢູ່ ຟັງເບິ່ງຈັກຊິຊື້ຫຍັງໄປ. ມື້ນີ້ກໍຊື້ເສື້ອໄປໃຫ້ນ້ອງເພິ່ນເນາະ ຊື້ເສື້ອໄປໃຫ້ສອງຊຸດ ແລ້ວກະເຂົ້ານ້ຳຊ້ຳປານ້ອງກໍຍັງພໍມີໄດ້ກິນຢູ່ພີ່ນ້ອງ ທຳມະດາຢູ່ ເຂົ້ານ້ຳກໍໄດ້ ແຕ່ວ່າແນວອື່ນກໍຊິໜັກແດ່ກໍເຮືອນຫັ້ນແຫຼະ ຄືມື້ນີ້ກໍເຮືອນປຽກເບິດ ຝົນຕົກສາກຊາກນະ. ແນວຢູ່ອາຫານການກິນກໍຍັງພໍມີຢູ່ຕອນນີ້ກໍໄດ້ ບ່າວລີຊື້ມາມ່າປາກະປ໋ອງຫັ້ນແຫຼະໄປປະໄວ້ໃຫ້ ແລ້ວກໍເຂົ້າສານກໍມີຢູ່ ຍັງພໍໄດ້ກິນຢູ່ພີ່ນ້ອງເອີຍ. ເວົ້າງ່າຍໆ ໂດຍລວມໂດຍສະຫຼຸບຕອນນີ້ຫັ້ນ ກະຫຼາຍຄົນກໍບອກຢາກເຮັດເຮືອນຫັ້ນແຫຼະໃຫ້ນ້ອງເພິ່ນ ຢາກມຸງຫຼັງຄາ ແລ້ວກໍກໍ່ຂຶ້ນ ແລ້ວກໍເທພື້ນ ພໍໄດ້ໃຫ້ນ້ອງຢູ່ໃຫ້ມັນປອດໄພແດ່ນະ ຫຼັກໆເລີຍ ເພາະວ່າເຮົາມີເສົາແລ້ວ ຕັ້ງເສົາຂຶ້ນຄັກແນ່ແລ້ວ ແຄ່ມຸງຫຼັງຄາ ແລ້ວກໍກໍ່ຂຶ້ນ ແລ້ວກໍຕິດວົງກົບບານປະຕູ ເທພື້ນ ແລ້ວກໍແລ້ວພີ່ນ້ອງ. ບໍ່ຕ້ອງໂບກກໍໄດ້ນະ ຖ້າງົບເຮົາບໍ່ພໍ ມີແຄ່ນັ້ນພໍ ກໍຖືວ່າພໍອຸ່ນໃຈແລ້ວພີ່ນ້ອງເອີຍເນາະ. ແລ້ວກໍດິນບລັອກອີ່ຫຍັງເຮົາກໍມີແລ້ວເນາະ ແຮ່ຊາຍອີ່ຫຍັງກໍມີເບິດແລ້ວ ຍັງບໍ່ມີແຕ່ຈ້າງເງິນຈ້າງຊ່າງຊື່ໆ ສຳລັບຊຸດທາງລ່າງຫັ້ນກໍໄດ້ເນາະພີ່ນ້ອງເນາະ. ເອົາລະ ຈັ່ງວ່າກັນພີ່ນ້ອງ ສຳລັບເຄສນ້ອງສາຍຟ້ານີ້ກໍ ພີ່ນ້ອງໃຫ້ຄວາມສົນໃຈກັນເຂົ້າມາຫຼາຍແຮງ ເປັນຄລິບທີ່ໂດ່ງດັງຊົ່ວຂ້າມຄືນເລີຍ. ຄືບ່າວລີລົງໄປໃນແຟນເພຈນີ້ ລົງໄປບໍ່ພໍມື້ນະ ຄົນພີ່ນ້ອງເຂົ້າໄປເບິ່ງເປັນລ້ານ ເປັນລ້ານວິວ ເປັນລ້ານຄົນນະ ຖືວ່າຍອດວິວແບບຖະຫຼົ່ມທະລາຍ ແລ້ວກະເປັນກະແສທີ່ໂດ່ງດັງແຮງສຳລັບນ້ອງສາຍຟ້າພີ່ນ້ອງເນາະ. ຕໍ່ອືມແລ້ວກະເພາະຂຶ້ນເນາະ ເອືອມໆແລ້ວບາດນີ້. ໄປ ພີ່ນ້ອງ ມີແຕ່ບ່າວລີຊິພາພີ່ພານ້ອງໄປຊົມຄລິບເຕັມ ທີ່ບ່າວລີໄປເຈີນ້ອງເພິ່ນຊ່ວງແລກໆ ແລ້ວກໍເປັນຄລິບທີ່ ເປັນຄລິບຈຸດກຳເນີດຂອງນ້ອງບຸນທະວີ ນ້ອງສາຍຟ້າ ແລ້ວກໍບ່າວລີຊິຂໍລາໄປນະຕົງນີ້ແລ້ວ ແລ້ວກໍຊິຖິ້ມຄລິບອັນນັ້ນໄວ້ໃຫ້ພີ່ໃຫ້ນ້ອງເບິ່ງ ເພາະວ່າຢ້ານພີ່ຢ້ານນ້ອງແບບ ນ້ອງສາຍຟ້ານີ້ມາຈັ່ງໃດ ແບບໃດຈັ່ງໃດ ຄລິບເພິ່ນເປັນໄປມາແນວໃດ ຊິເອົາຄລິບຈຸດກຳເນີດໃຫ້ພີ່ໃຫ້ນ້ອງເບິ່ງເນາະ ຄລິບນ້ອງສາຍຟ້າ. ແຕ່ວ່າອາດຈະເປັນຄລິບທີສາມທີສີ່ແລ້ວແຫຼະ ຄລິບແລກໆອີ່ຫຼີນະ ບ່າວລີໄປເຈີແມ່ລາວ ແຕ່ວ່າມັນກໍຍັງບໍ່ເປັນກະແສ ຍັງບໍ່ທັນເປັນທີ່ຮູ້ຈັກປານໃດ. ເອົາຄລິບທີ່ພີ່ນ້ອງໃຫ້ຄວາມສົນໃຈຫຼາຍທີ່ສຸດ ເປັນຈຸດກຳເນີດມາໃຫ້ພີ່ໃຫ້ນ້ອງເບິ່ງແລກໆເລີຍ. ຄລິບນີ້ນະ 7 ເດືອນທີ່ຜ່ານມາ ບ່າວລີລົງໄປໃນຊ່ອງຫຼັກຂອງບ່າວລີ ຂອງຊ່ອງອັນນ່າ ບ່າວລີສາຍບຸນ ອັນນີ້ເປັນບ່າວລີອັດຢູ່ນີ້ ເປັນຊ່ອງບ່າວລີສະພານບຸນເນາະ ເປັນຊ່ອງສຳລອງຂອງບ່າວລີ ກໍໃຊ້ເບິດສອງຄືເກົ່າຫັ້ນແຫຼະ ເປັນຊ່ອງຢູທູບສຳລອງເນາະພີ່ນ້ອງເນາະ. ບ່າວລີຊິພາພີ່ພານ້ອງໄປເບິ່ງຄລິບເຕັມເນາະ ສອງພີ່ນ້ອງເພິ່ນ. ສຳລັບຄລິບນີ້ບ່າວລີລາໄປກ່ອນ ຢູ່ດີມີແຮງ ຝາກຕິດຕາມເຄສນ້ອງສາຍຟ້າບຸນທະວີຕໍ່ໄປເດີພີ່ນ້ອງເດີ ວ່າຊິມີແນວໃດແດ່ ຈັ່ງໃດກໍຈັ່ງວ່າກັນ. ຢູ່ດີມີແຮງ ບາຍບາຍພີ່ນ້ອງ ໂດຍ. ເອົາ ພີ່ນ້ອງເອີຍ ທັກທາຍເນາະ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເນາະພີ່ນ້ອງເນາະ. ເປີດພາບມາກໍເຫັນກັບບັນຍາກາດລົມໜາວໆ ຢູ່ເຮືອນຂອງນ້ອງໆເພິ່ນເນາະພີ່ນ້ອງເນາະ. ບໍ່ຮູ້ພີ່ນ້ອງຈຳໄດ້ຫຼືບໍ່ ນ້ອງໆເພິ່ນທີ່ບ່າວລີແວະມາຫາສອງເທື່ອສາມເທື່ອນີ້. ແລກໆບ່າວລີເຂົ້າມາກັບບ່າວຍາວ ແລ້ວກະເທື່ອທີສອງບ່າວລີມາຜູ້ດຽວ ເທື່ອທີສາມກໍມາຜູ້ດຽວອີກ ນີ້ເທື່ອທີສາມນີ້ ນ້ອງເພິ່ນທີ່ພໍ່ແມ່ເພິ່ນແຍກທາງກັນ ແລ້ວເພິ່ນຢູ່ກັບແມ່ ແລ້ວວັນນີ້ແຫຼະ ແມ່ລາວກໍເປັນແມ່ຮ້າງ ແລ້ວເວົ້າງ່າຍໆກໍລ້ຽງລູກສາມສີ່ຄົນ ລ້ຽງລູກຜູ້ດຽວວ່າຊັ້ນ ມີແຕ່ເດັກນ້ອຍເນາະ. ເອົາ ບ່າວລີກໍເຂົ້າມາຢ້ຽມຢາມນ້ອງເພິ່ນກ່ອນ ບໍ່ໄດ້ມາ ໂອ້ຍ ຊິເປັນເດືອນແລ້ວບໍ່ຈັກເນາະ. ມີໂອກາດກໍເລີຍແວະເອົາຂອງຝາກຂອງຕ້ອນມາຝາກນ້ອງເພິ່ນກ່ອນເນາະ. ບໍ່ໝັ້ນໃຈ ເພາະວ່າບາງທີກໍບ່າວລີຜ່ານໄປກໍບໍ່ເຫັນນ້ອງເພິ່ນຢູ່ຫັ້ນນະ ວ່າຊິແວະຊື້ແນວຢູ່ແນວກິນມາກໍໄດ້ ແຕ່ວ່າມີຢູ່ດອກແນວມາຝາກກໍຢູ່ໃນເຮືອນ ຢູ່ໃນລົດກໍໄດ້ເນາະພີ່ນ້ອງເນາະ. ທັກທາຍສະບາຍດີກັນຍາມແລງໆ ພີ່ນ້ອງ ອາກາດເຢັນໆ ໄກ່ກາແຊວໆຢູ່ ອັນນີ້ກໍໄດ້. ນ້ອງເພິ່ນກຳລັງໜຶ້ງເຂົ້າພີ່ນ້ອງເອີຍ ກຳລັງໜຶ້ງເຂົ້າແລງເນາະ. ສະບາຍດີຫາມ ກຳລັງໜຶ້ງເຂົ້າແລງບໍ່ນະ? ໂອ້ ພີ່ນ້ອງເອີຍເນາະ ໄດ້ຫຍັງກິນແລງຊັ້ນນະ? ສະບາຍດີລະ ນົບມືດູ ນົບມືງາມໆ. ພີ່ນ້ອງເອີຍ ກຳລັງໜຶ້ງເຂົ້າ ມີໄຂ່ເປັດຫຼາຍຢູ່ບໍ່? ໜ່ວຍດຽວ. ໂດຍ. ກຳລັງໜຶ້ງເຂົ້າ. ເບິ່ງກ່ອນ. ໂອ້ຍ ລົມແທ້ ມື້ໃດມັນຊິສຸກອັນນີ້ຫັ້ນນະ. ໃຊ່ເນາະ. ມາປິດ ມາປິດກ່ອນ. ພີ່ນ້ອງເອີຍເນາະ ປິດ ປິດ. ມື້ໃດ ມັນຍັງເຊັດເຈົ້າຂັງຫຍັງຕົວນັ້ນລະ? ບ່ອນອາບນ້ຳ. ໂອ້ ຫ້ອງນ້ຳອັນນີ້ ເວົ້າງ່າຍໆ ກໍກັ້ນ ເວລາອາບນ້ຳອາບໃນແຫຼະ ຄົນອື່ນຊິບໍ່ໄດ້ເຫັນ ພີ່ນ້ອງເອີຍ. ໂພດໂພແລ້ວນີ້. ເອົາ ສະບາຍດີ ຫຳ ນົບມືສະບາຍດີອີກເທື່ອໜຶ່ງ. ຈື່ອ້າຍຢູ່ລະຫວາ? ຈື່ຢູ່. ເອົາໝວກອອກກ່ອນ ເອົາໝວກອອກກ່ອນ. ພີ່ນ້ອງເພິ່ນບໍ່ເຫັນ ພີ່ນ້ອງເອີຍ. ອັນນີ້ໄມກ່ອນ. ແມ່ເຈົ້າໄປໃສລູກ? ແມ່ໄປເຮັດວຽກ. ເຮັດວຽກໃສນະ? ຢູ່ວຽງ. ຮະ? ຢູ່ວຽງ. ຢູ່ວຽງຈັນພຸ້ນ? ໂດຍ. ເອົາ ຄືໄປໄກແທ້? ເຈົ້າຢູ່ກັບໃຜບາດນີ້? ຢູ່ສອງຄົນ. ເອົ້າ ເວົ້າອີ່ຫຼີບໍ່ນະ? ໂດຍ. ຕາຍ ເອົາ ໃຊ້ຊີວິດສອງຄົນບາດນີ້. ເຮົາຢູ່ສອງຄົນ ຫາໄວ້ຕົວະ. ກີ້ນີ້ເຫັນເພິ່ນຄຸຍກັບແມ່ເພິ່ນຢູ່ ພີ່ນ້ອງ ແປ້ງໆໆຢູ່ ເພິ່ນວ່າ ເບົາລີມາ ເບົາລີມາ ວ່າຊັ້ນ. ເພິ່ນກໍຍັງຈື່ເບົາລີຢູ່. ແມ່ນຫຍັງເກາະ? ແມ່. ແມ່ເຈົ້າ ເຈົ້າໂທກັບແມ່ເຈົ້າບໍ່? ໂດຍ. ຢ່າແລ້ວ ຢ່າແລ້ວ. ຢູ່ສອງອ້າຍນ້ອງນີ້ບໍ່ບາດນີ້ນະ? ໂດຍ. ໂອ້ຍ ກະບາບເດ້ພີ່ນ້ອງເອີຍ. ເພິ່ນໄປເຮັດວຽກຫຍັງຫັ້ນນະລູກ? ລາວເອົາອັນນັ້ນໄປເຮັດວຽກນຳອັນນ່າ ຢູ່ພີ່ນ້ອງຢູ່ວຽງ ລາວໄປອັນນ່າ ຂົນຖົງກະຫຼ່ຳ. ເອົາ ນັ່ງລົງນີ້ ນັ່ງລົງ ນັ່ງລົງໂຕະນີ້. ກຳລັງໜຶ້ງເຂົ້າກິນແລງບາດນີ້ ສອງຄົນບາດນີ້ຫັ້ນນະ. ໂດຍ. ພີ່ນ້ອງເອີຍ ຕາຍ ເພິ່ນໄປໄດ້ຈັກມື້ແລ້ວ? ເດືອນປາຍແລ້ວ. ຕັ້ງແຕ່ນ້າບ່າວມາແຕ່ກີ້ພຸ້ນບໍ່? ໂດຍ. ຕັ້ງແຕ່ເຈົ້າມາ ແຕ່ເຮົາຢູ່ກັບນ້ອງສາມຄົນ ແລ້ວກະແຕ່ເຈົ້າມາແຕ່ພຸ້ນແຫຼະ. ແລ້ວກໍລາວກໍໄປເລີຍບາດນີ້. ໂດຍ. ເອົ້າ ແລ້ວຜູ້ນ້ອຍເດ້ ນ້ອງນ້ອຍເຈົ້າເດ້ຊະ? ເອົາໄປນຳໝົດ ໄປນຳສອງຄົນ. ອັນຜູ້ຊາຍກັບຜູ້ຍິງເດ້ເນາະ? ໂດຍ. ລາວເອົາໄປນຳເລີຍບາດນີ້. ໂດຍ. ໂອ້ຍ ພີ່ນ້ອງ ເຈົ້າກໍຢູ່ສອງຄົນເຈົ້ານີ້ບາດນີ້ຮະ? ໂດຍ. ເອົ້າ ພີ່ນ້ອງເອີຍ ໂພດແລ້ວອັນນີ້. ບໍ່ຢ້ານບໍ່ຊະຍາມມື້ຄືນ? ບໍ່ ບໍ່ຢ້ານ. ຄືວ່າລາວໃຫຍ່ແລ້ວເນາະ ບໍ່ຢ້ານດອກ. ໃຫຍ່ແລ້ວ. ເຮົາກະຫາເງິນເອງ. ເຈົ້າຫາ ເຈົ້າເຮັດງານຫຍັງ ເຈົ້າເຮັດຫຍັງຊະບັດນີ້? ເຮັດວຽກນະ. ຮະ? ເຮັດວຽກນຳເຮືອນນັ້ນນະ. ເພິ່ນເຮັດເຮືອນຫັ້ນບໍ່? ໂດຍ. ແລ້ວກໍໄປທາງນັ້ນນຳລຸງ. ມື້ນີ້ເຮົາບໍ່ໄດ້ໄປ ເຮົາຄາວຽກນຳ ເຮັດວຽກຊ່ອຍເພິ່ນຢູ່ພຸ້ນ. ລຸງເຈົ້າຢູ່ໃນບ້ານນີ້ບໍ່? ຢູ່ພຸ້ນ ບ້ານນະ ບ້ານຕອນຢູ່ ລາວໄປເຈາະສ້າງມື້ນີ້ແຫຼະ ໄກ່. ເຮີ້ຍ ຢ່າເວີຍ. ກະບາບເດ້ພີ່ນ້ອງ ຢູ່ກັນສອງຄົນອ້າຍນ້ອງນີ້ບັດນີ້ຫັ້ນ. ໂອ້ຍ ມາຄົນດຽວອີກ. ອ້າຍມາຜູ້ດຽວນີ້ແຫຼະ ອ້າຍມາແຕ່ບ້ານຫຍັງເຮີ ມາແຕ່ບ້ານນາແພກ. ພີ່ນ້ອງເອີຍ ໂອ້ ນຶກໄດ້ກໍເລີຍວ່າ ໂອ້ ເພິ່ນກຳລັງເກືອໄກ່ ນ້ຳນີ້ ເກືອເປັດເກືອໄກ່ ອັນນີ້ກໍໄດ້. ໃຊ່ ມີເປັດພ້ອມບໍ່? ຄືເປັນຮຳ ມີແຕ່ໄກ່ບໍ່? ໂດຍ. ມັນກິນຮຳໄດ໋ພີ່ນ້ອງ ແຊວໆຢູ່. ໂອ້ ເປັດບໍ່ມີ ບັນຍາກາດຍາມແລງ ພະອາທິດກຳລັງຈະຕົກດິນ ພີ່ນ້ອງເອີຍເນາະ. ກະ 50-50 ແຫຼະ ອ້າຍກະຊິມາແດ່ບໍ່ມາແດ່ ຢ້ານເຂົາເຈົ້າ ຢ້ານບໍ່ເຫັນເຂົາເຈົ້າເດ້. ໂດຍ. ມາແລ້ວກະເຫັນຢູ່ພໍດີ ມານັ່ງລົງ. ເຮົາກະບໍ່ຢາກຈື່ ບໍ່ຢາກຈື່ປານໃດ. ໂດຍ. ແລ້ວກະຫຼຽວເບິ່ງໄປແຕ່ເວັນໂລດ ເຂົາກະເຄີຍເຫັນ. ນັ່ງລົງຫຳ ນັ່ງລົງກັນນີ້. ຜູ້ນີ້ນ້ອງ ໂດຍ ເນາະ ນ້ອງຊາຍເພິ່ນ. ອັນຊື່ຫຍັງເກາະຜູ້ນີ້ຫະ? ສາຍຟ້າ. ສາຍຟ້າ. ເຈົ້າເດ້ ອ້າຍລືມແຫຼະ. ບຸນທະວີ. ທ້າວບຸນທະວີ. ໂອ້ ໃຊ້ຊີວິດກັນສອງຄົນ ໜຶ້ງເຂົ້າແລງກິນບາດທີນີ້. ບໍ່ແໜ້ນແທ້ນີ້. ຢ່າດອກ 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 ບໍ່ເປີດກໍໄດ້. ຄືໜຶ້ງຫຼາຍແທ້. ປ້າ ເພິ່ນວ່າ ໃຜເປັນຄົນມາຊະ? ຕົວເອງມາຕື່ນເຂົ້າຕົວເອງບາດນີ້. ໂອ້ຍ. ເອົາຟືນມາອີກຊະຢູ່ ມື້ອື່ນຈັ່ງຊິໄປຫາຟືນ. ຖ່ານເຈົ້າກໍບໍ່ມີຕິລະ? ບໍ່ມີ. ເອົາຟືນເອົາໄມ້ມາໜຶ້ງ ໂອ້ຍ ເກັບໄມ້ນຳໝູ່ນີ້ແລ້ວ ພໍໄດ້ມານີ້ຕິ. ໂດຍ ພໍໄດ້ມາຈຸໜຶ້ງເຂົ້າ. ມື້ອື່ນຈັ່ງຊິໄປຫາ. ຕາຍຄັກພີ່ນ້ອງເອີຍເນາະ. ອັນແມ່ເຈົ້າເຮັດງານຫຍັງກໍ ອ້າຍລືມ ອ້າຍ ໄປຖາມກິນ ຄົນເກັບຜັກກະຫຼ່ຳ. ເກັບຜັກກະຫຼ່ຳ. ໂດຍ. ອໍ ຄືໄປໄກແທ້. ເອີ ບ້ານເຈົ້າຢູ່ໃສ ເຮົາລືມແລ້ວ. ເຊໂນ. ເອີ ບ້ານອ້າຍນະ. ໂດຍ ກໍບໍ່ໄດ້ໄກປານໃດເນາະ. ເອົາ ຢູ່ວຽງຈັນບໍ່ແມ່ນບໍ່ ແມ່ເຈົ້າຫັ້ນໃດ? ໂດຍ. ບໍ່ໄກ ເຈົ້າອ້າຍບໍ່ ບໍ່ໄກນະ. ເອີ ອ້າຍກໍບໍ່ໄກປານໃດດອກ ແຕ່ແມ່ເຈົ້າທີ່ໄປໄກກະດອກ. ເອີ ບາງເທື່ອພໍ່ເຖົ້າກໍອອກມາຈອບ. ແລ້ວພໍ່ເຖົ້າກໍມາ ບາງທີພໍ່ເຖົ້າກໍມາຢູ່ນຳຢູ່. ໂດຍ. ມາຢູ່ນຳ ມາແຕ່ມາຈອບແຕ່ກາງເວັນ. ເອີ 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 ໃຊ້ຊີວິດສອງຄົນເພິ່ນພີ່ນ້ອງເອີຍ ພໍ່ແມ່ກໍໄປທັງໃຜທັງມັນ. ກີ້ຢູ່ກັບແມ່ ບັດນີ້ພັດຢູ່ ສອງຄົນ ສອງຄົນບັດນີ້. ນີ້ເພິ່ນກຳລັງພາກັນໜຶ້ງເຂົ້າ. ເອີ ເອີ ເຮັດດີໆ ຟັນອີກລະ ຟັນອີກ ຟັນ ຟັນໂລດ ຟັນໂລດ ເມື່ອກີ້ ບ່າວລີມາຢ້ຽມຢາມນ້ອງເພິ່ນ ເພິ່ນມາເຫັນກັນຢູ່ສອງຄົນບາດທີນີ້. ອັນໃຊ້ຫຳ ອັນເຈົ້າວ່າມີແນວກິນເຈົ້ານະ ເອົາມາໃຫ້ອ້າຍເບິ່ງດູ ເອົາມາໃຫ້ອ້າຍເບິ່ງດູ ເອົາມາເບິ່ງດູ. ໄຂ່ໜ່ວຍດຽວ. ໂອ້ຍ ກະບາດເດ້ ແຊບແລ້ວນີ້. ເອົາໂຈມມາເບິດຫາ ໂຈມມາເບິດຕິບເຂົ້າຫັ້ນ ລູກ ເບິ່ງ ເອົາມາ ມາພີ້ ເພິ່ນແປະໄວ້ຕິບເຂົ້າ. ອັນນີ້ບໍ່ ອັນຊິກິນມື້ແລງນະລູກ? ໂດຍ. ເອີ ໄຂ່ມາແຕ່ໃສເກາະນີ້? ອັນນ່າ ປ້ານະເອົາໃຫ້. ປ້າເພິ່ນເອົາໃຫ້. ໂດຍ. ເຈົ້າຊິເຮັດແນວໃດກິນເກາະນີ້? ຕົ້ມ. ຕົ້ມກິນແລ້ວກໍຈ້ຳແຈ່ວບໍ່? ໂດຍ. ຄືບໍ່ຕົ້ມນຳເຂົ້າເລີຍຊັ້ນນະ? ເວລາຊິຕົ້ມນຳຫຼັງບໍ່? ໂດຍ. ຫາມາເອົາໄວ້ ເອົາແຕກແລ້ວແຫຼະນີ້. ໂອ້ ກະບາດ ເອີ ທ້າວບຸນທະວີ ພີ່ນ້ອງເອີຍເນາະ ເພິ່ນ ນ້ອງຈັກປີກໍປີນີ້? 14. 14 ປີ ແລະ ໄປເປັນກຳມະກອນຊ່ອຍເພິ່ນຢູ່ຫັ້ນບໍ່? ໂດຍ. ເພິ່ນໃຫ້ມື້ເທົ່າໃດນະ? ມື້ 60. ມື້ 60 ພັນ. ໂອ້ ເອີ ເອີ ຄົນໜຶ່ງ ນ້ອງໄດ້ແຕ່ 30. ບັກຫຳນີ້ກໍໄປ? ໂດຍ. ເອີ ພີ່ນ້ອງບໍ່? ໂດຍ. ພີ່ນ້ອງເພິ່ນມາກໍ່ເຮືອນ. ໂດຍ. ແລ້ວກໍເຈົ້າກໍໄປຊ່ອຍເພິ່ນ. ໂດຍ. ເປັນຫຍັງແມ່ເຈົ້າຄືໄປໄກແທ້ ລາວບໍ່ມີເງິນນີ້ແຫຼະຕິ? ໂດຍ. ເພາະວ່າມາຕອນນັ້ນມາເຫັນລາວເທື່ອດຽວໜຶ່ງດອກ ບ່າວລີ ມາເທື່ອສອງກໍບໍ່ເຫັນ. ເອີ ເຈົ້າມາຫາເຮົາ ເຈົ້າມາແລ້ວບໍ່ ເຈົ້າຈັ່ງເວົ້າ ເຈົ້ານະ ບໍ່ເຫັນ. ບໍ່ ອ້າຍມາເຫັນນ້ອງເທື່ອໜຶ່ງ. ບໍ່ ບາງທີອ້າຍຂັບລົດຜ່ານເດ້ ບໍ່ເຫັນ. ແລ້ວກໍອ້າຍຫຼຽວແລ້ວບໍ່ເຫັນເດ້ເຈົ້າ. ບໍ່ເຫັນແຫຼະ ເຮົານະໄປຕັດອ້ອຍຢູ່ໃນ. ໂອ້ ເພາະວ່າອ້າຍຂຶ້ນໄປແຈກເຄື່ອງຢູ່ເຊໂປນ ອ້າຍກໍທ່ຽວໄປທ່ຽວມາຢູ່ເສັ້ນນີ້ນະ. ບາງເທື່ອເຮົາກໍໄປແບກອ້ອຍຢູ່ບ້ານໜອງເງິນ. ພີ່ນ້ອງເອີຍ ບ່າວລີຜ່ານມາບາງທີກໍບໍ່ເຫັນນ້ອງໆເພິ່ນ ກໍເພາະວ່ານ້ອງເພິ່ນເຮັດອັນບັນໄດຂຶ້ນທາງນີ້ແລ້ວບັດນີ້ ປ່ຽນແລ້ວ ມັນລົມເນາະ. ໂດຍ. ລົມແຮງອີ່ຫຼໍ. ປະຕູຢູ່ໃສຢູ່ພີ້? ເອີ ເຈົ້າກໍມານັ່ງເທິງພີ້ແຫຼະລູກ ມັນຖືກໄຟໄດ໋ຫະ. ພີ່ມານັ່ງທາງເທິງພີ້. ຖ້າແມ່ເຮົາຢູ່ນອກ ເຮົາກໍໜີແລ້ວ ສຽງປາກນອກເຮົານະ. ເອີ ແມ່ເຮົາບໍ່ຢູ່ອີ່ຫຼີ. ເອີ ອັນນີ້ໃຜເປັນຄົນເຮັດອັນນີ້? ເຮົາກັບແມ່ກັບນ້ອງ ຄອກໄກ່ພໍ່ເຖົ້າເຮັດໃຫ້. ເອີ ແຕ່ກີ້ບໍ່ທັນມີຄອກໄກ່. ຄອກໄກ່ໃສ່ທາງພີ້ຕອນນະ ແຕ່ປ່ຽນມາທາງນີ້. ເອີ ເຮົາຢູ່ສອງຄົນເລີຍ. ເອີ ເອີ ໜຶ້ງເຂົ້າກິນເອງ ຊ່ວຍເຂົ້າກິນເອງ. ວັນທີ 28 ບຸນບ້ານໜອງປາກຊ່ອງບໍ່? ຮະ? ທີ 28 ບຸນໜອງປາກຊ່ອງບໍ່? ມີໜອງຫຍັງ ມີບຸນຫຍັງຫັ້ນນະ? ອັນນ່າ ບຸນແຈກຫຍັງນະ ພໍ່ເຖົ້າເຮົາເວົ້າ. ວັນທີ 28 ບຸນແຈກ. ໂອ້ຍ ແຈກເຫຍື່ອປູຫວາ? ເອີ ປູເສຍຕອນເລີຍ ພໍ່ເຖົ້າເວົ້າ. ເອີ ເຫຍື່ອປູເສຍຕອນນະ. ອັນເຈົ້າອາວາດວັດບໍ່ ເພິ່ນເສຍບໍ່? ໂດຍ ຕອນນັ້ນ ຕອນໃດວ່າເຮັດບຸນ 50 ໄວ້ ແຈກ ບຸນວັດມະຫາໂຊກ ມື້ຕອນນັ້ນເຈົ້າບໍ່ໄດ້ໄປເລີຍເນາະ ສຳໂພດຕອນນັ້ນ ວັດມະຫາໂຊກ ອ້າຍບໍ່ໄດ້ມາຕິ? ເຮົາບໍ່ເຫັນເຈົ້າ ເຮົາບໍ່ເຫັນ ບໍ່ໄດ້ມາ ບໍ່ໄດ້ມາ. ບາງທີອ້າຍກໍໄປວຽກຢູ່ເຊໂປນພຸ້ນ ບໍ່ໄດ້ຄ່ອຍມາທາງນີ້. ເພິ່ນສົມໂພດແລ້ວແລ້ວ ມາແຕ່ກາງເວັນຫັ້ນແຫຼະ ກາງເວັນ ກາງເວັນກະມາແຖວດົງເຫັນ ເຂົ້າພຸ້ນ ນາແພກ ນາຫຍັງພຸ້ນ ແລ້ວແຕ່ດອກ ບໍ່ໄດ້ຮອດ ບໍ່ໄດ້ມາຫັ້ນນະ. ທາງນີ້ກໍອ້າຍຜ່ານຢູ່ ບາງທີກໍຜ່ານຂຶ້ນເຊໂປນນີ້ແຫຼະ ກໍເຫັນຢູ່. ພີ່ນ້ອງເອີຍ ບັດແມ່ເຈົ້າຊິມາມື້ໃດຊັ້ນນະ? ຍັງບໍ່ຮູ້ ບໍ່ຈັກເລີຍບາດນີ້ ປະມານສົງການເນາະ. ເຈົ້າມີເງິນມີທອງໃຊ້ຢູ່ບໍ່ຊັ້ນນີ້? ບໍ່ຄ່ອຍມີແຫຼະ ເຮົາກະ ບໍ່ຄ່ອຍ ເພິ່ນເອົາໃຫ້ ເຈົ້າໄປເຮັດວຽກນຳເພິ່ນນັ້ນ ເພິ່ນໃຫ້ຄູ່ມື້ບໍ່ ຫຼືວ່າ? ບາງມື້ເພິ່ນກໍບໍ່ໄດ້ໃຫ້. ບັດແລ້ວເພິ່ນເອົາມາໃຫ້ທີດຽວບໍ່ ຫຼືວ່າຈັ່ງໃດ? ບໍ່ ບາງເທື່ອເພິ່ນກະໃຫ້ ບາງເທື່ອເພິ່ນກໍບໍ່ໃຫ້ ບາງເທື່ອກໍໄປຊ່ອຍເພິ່ນລ້າໆ. ແຄ່ໄປຊ່ອຍ ແລ້ວແຕ່ນະ ແລ້ວແຕ່ເພິ່ນຢາກໃຫ້. ແລ້ວແຕ່ເພິ່ນຊິໃຫ້ວ່າຊັ້ນ. ເອີຍ ພີ່ນ້ອງ ມື້ເຊົ້ານີ້ເຈົ້າກິນເຂົ້າກັບຫຍັງຊະ? ຕົ້ມໝີ່. ຕົ້ມໝີ່ ໝີ່ມາແຕ່ໃສ? ຊື້ ມີເງິນ 10 ພັນແລ້ວຊື້. ບາບກະເບາະ ພີ່ນ້ອງເອີຍ. ມາເອີຍ ມາຈາກເຮົາກໍໄປທາງນ້ຳນຳລຸງເຮົາ ເກີບເຮົາຂາດເດ້ ເຮົາບໍ່ມີເກີບ. ເກີບຂາດ ເກີບໃຜຊະນະ? ເກີບນ້ອງ ໃສ່ບໍ່ໄດ້. ລຸງເຈົ້າເປັນຊ່າງເຈາະນ້ຳ? ໂດຍ. ເຈາະລົດນີ້ບໍ່ ຫຼືເຈາະມື? ເຈາະມື. ເຈາະມືເອົາ? ໂດຍ. ອໍ ຍາມໃດຊິແລ້ວ? ບາງມື້ນະ ໄປເຈາະຢູ່ນະ ຢູ່ໃກ້ດົງກິໂລ 9 ໂມງ 10 ໂມງຮອດພີ້. ບໍ່ ເພິ່ນມີລົດບຸນບໍ່ ມືຖັງເອົານີ້? ໂດຍ. ຍາມໃດມັນຊິແລ້ວ? ວັນ ຄັນແລ້ວກະ ຄັນເຈາະທຳອິດກະປະມານ ເຈາະແລ້ວກະປະມານ 10 ໂມງ 11 ໂມງກາງຄືນ. ມື້ດຽວແລ້ວເລີຍບໍ່? ໂດຍ 11 ໂມງ. ມັນກໍໄວຢູ່ເດ້. ກໍໄວຢູ່. ເທົ່າໃດເພິ່ນເຈາະ? 6500. 6500 ໂອ້ ແຕ່ວ່ານ້ຳເຈົ້າເອງນີ້ພັດບໍ່ມີບັດນີ້. ໂດຍ. ຄືບໍ່ໃຫ້ລຸງມາເຈາະໃຫ້ແດ່ຊັ້ນນະ? ອີ່ແມ່ຍັງຫາເງິນເຈາະນ້ຳ ອີ່ແມ່ລາວໄປຫາເງິນເຈາະນ້ຳ. ໄປເຈາະໃຫ້ແຕ່ໝູ່ ນ້ຳຕົວເອງພັດບໍ່ໄດ້ມີເດ້ພີ່ນ້ອງ ນ້ຳນ້ອງເພິ່ນບໍ່ມີ ໄຟກໍໃຊ້ໄຟໂຊລາເຊວເອົາຊັ້ນ. ແຕ່ກໍຍັງໄຄແດ່ ຖ້າມີບ່ອນສາກໂທລະສັບເອງແລ້ວ ຊື້ແຜ່ນແສງ ຊື້ໃໝ່ອີກ. ກໍຊື້ເອົາໃໝ່ ແຜ່ນແສງອາທິດຫັ້ນໃດ໋. ໂດຍ. ຢູ່ຫຼັງຄາ ໃຊ້ສອງແຜ່ນ ຢູ່ຫຼັງຄາພຸ້ນ. ຄ່ຳແລ້ວ. ເຈົ້າໄດ້ເບິ່ງຄລິບອ້າຍຢູ່ບໍ່? ເຮົາບໍ່ເຫັນ. ບໍ່ໄດ້ເຫັນຊ້ຳ. ອ້າຍຄືບອກຊ່ອງອ້າຍຢູ່ມື້ນະ. ໃສ? ແຕ່ວ່າພີ່ນ້ອງເພິ່ນຈື່ໄດ້ ພີ່ນ້ອງຄວາມຈຳດີຢູ່ ວາລີ ວາລີ ວ່າຊັ້ນ. ອີ ມານັ່ງພີ້ກໍໄດ້ ບໍ່ເປັນຫຍັງ ມານັ່ງໂລດ. ໃສ? ພີ້ກໍໄດ້. ເຂົ້າຕິກຕັອກບໍ່? ບໍ່ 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 ຢູ່ຢູທູບ ຢູທູບ. ຢູທູບ. ແມ່ນ. ເຮົາຄືບໍ່ເຫັນຊະ? ເບິ່ງ ຜູ້ໄປນັ່ງຢູ່ພຸ້ນໂລດ. ໄປ. ອ້າຍຄືບອກຢູ່ມື້ນະ ໃຊ້ເນັດເຈົ້າເດ້ຊັ້ນນະ. ມີຢູ່ບໍ່ເນັດ? ມີ. ຢ້ານວ່ານ້ອງເພິ່ນສົງໄສວ່າ ບ່າວລີອີ່ຫຍັງຢູ່ໃສ? ບ່າວລີສາຍບຸນ. ເອົາກໍໄດ້. ສາຍບຸນ ມັນຂຶ້ນຢູ່ແລ້ວ ແຕ່ວ່າເຈົ້າບໍ່ມີເນັດອັນນີ້. ມີ. ມີບໍ່? ເອົາລອງຄົ້ນເບິ່ງ. ເຕີມເປັນເດືອນ. ເຕີມເປັນເດືອນພຸ້ນ. ໂດຍ. ແຕ່ມັນຄືບໍ່ມີຊະ ກຳລັງໝູນຢູ່. ບໍ່ມີສັນຍານ. ບໍ່ມີສັນຍານບໍ່? ໃສຄືວ່າໂລ່ງໆ ຂອງນ້າບ່າວຄືມີຢູ່. ແບັດຊິໝົດແລ້ວ. ຢ່າດອກ ຢ່າດອກ ຫາ ລາວເຈົ້າຈະຄົ້ນເບິ່ງ. ລາວເຈົ້າໄປເບິ່ງຄລິບຕົວເອງເດີນີ້ເດີ. ໂດຍ ໂດຍ. ຊ່າງມັນດອກ ພີ່ນ້ອງເອີຍ. ສັນຍານເປັນຫຍັງ? ສາກແບັດໄວ້ໂລດ. ໂອ້ຍ ກະບາບເລີຍ. ໝໍ້ຊິສຸກແລ້ວບໍ່? ຍັງຢູ່ດອກເນາະ. ມາໃສ່ອັນນີ້ໜຶ່ງ ເອົາ ສອງ ໃຫ້ນ້ອງເພິ່ນ. ວ້າຍ ຂີ້ດິນແລ້ວເຮີ້ຍ ຟ້າວກ່ອນເລີຍ. ເຈົ້າບໍ່ໄດ້ມີແນວ ນີ້ແມ່ນບໍ່? ແມ່ນແລ້ວ. ເຈົ້າລະວັງ ແມ່ນແລ້ວ ບໍ່ ຂີ້ດິນຕົກເລີຍ ໂອ້ ຂີ້ດິນຊິຕົກໃສ່. ຍັງຢູ່ຕິ? ແມ່ນອີ່ຫຼີ ບ່າວລີ ຍັງຢູ່ ຍັງຢູ່. ພີ່ ມັນມາພີ້ລະ ມາພີ້ກ່ອນ. ອັນນີ້ມັນກວດຢູ່ ເຫັນແລ້ວບໍ່? ເຫັນແລ້ວ. ໂອ້ ໂທລະສັບກະມັນ ນີ້ມັນຊິແຕກເບິດແລ້ວບໍ່ອັນນີ້? ໂດຍ. ກາວມັນຂວະ ໂພດໂພ ກາວມັນໄປເບິດເລີຍ. ບ່າວລີບອກນ້ອງເພິ່ນຢູ່ວ່າຊ່ອງຫຍັງ ຊ່ອງຫຍັງມັນ. ພີ່ ເຈົ້າພາມາເບິ່ງນີ້ກ່ອນ ແລ້ວຈັ່ງເບິ່ງ. ດຽວມື້ແລງອ້າຍຊິລົງໃຫ້ເບິ່ງເດີ. ໂດຍ. ພີ່ ມານີ້ ມານີ້ ມານີ້ກ່ອນ. ອັນນີ້ໝ່ອງອາບນ້ຳເຈົ້າອັນນີ້ຕິ? ໂດຍ. ໂຕ ພີ່ນ້ອງເອີຍ ຢືນອາບຢູ່ໃສອັນນີ້? ຢູ່ໃນຫັ້ນແຫຼະເນາະ. ອັນນັ້ນຄໍໄກ່ອັນນີ້. ຈຸດນັ້ນບໍ່ ທີ່ມາຫາເລື່ອງຮະ? ແມ່ນບໍ່? ໂດຍ. ນັ້ນລະ ສະພາບໄປເລ້ຽງງົວໃຫ້ລຸງແດ່. ຢ່າມັນ ຢ່າມັນ ມາແລ້ວ. ເປີດຄອກໄກ່. ໂດຍ. ເປີດໃຫ້ໄກ່ເຂົ້ານອນບັດນີ້. ນີ້ຄືຄອກໄກ່ນ້ອງເພິ່ນ ພີ່ນ້ອງເອີຍ. ມາ ພໍແລ້ວ ມາ ສະພາ ສະພາ ພໍແລ້ວ. ງົວໃຜນະ? ງົວປ້າກັບງົວພໍ່ເຖົ້າ. ໄກ່ເຈົ້າແມ່ນເບິດເລີຍບໍ່? ຫຼາຍໂຕແຕ່ບໍ່ລະ? ໂດຍ. ເອົາ ມາ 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 ມາ. ອັນນີ້ບໍ່ ໂຕໃດເຮືອນພໍ່ເຖົ້າໃກ້ໆນີ້ບໍ່? ພໍ່ເຖົ້າຢູ່ບ້ານອັນນັ້ນ ຄົນບົກພຸ້ນ. ມາພີ້ ມາພີ້ ນີ້ ລົດເພິ່ນນ້ຳມັນເບິດບໍ່ນຳ ອັນນ່າ ຊຸມນ່າ ຊຸມທີ່ວ່າຢາກມາຫາເລື່ອງນ້ອງໆເພິ່ນ ເຫັນບໍ່? ອັນນີ້ເຈົ້າຍັງບໍ່ທັນອາບນ້ຳບໍ່ມື້ນີ້? ຍັງ. ໜາວບໍ່ໂທແລ້ວອັນນີ້ເນາະ ຢືນອາບຢູ່ນີ້ກໍໄດ້ ພີ່ນ້ອງເອີຍ. ໂທ້ ເຢັນຈ້ອຍໆ. ໃຊ້ນ້ຳ ເຈົ້າໄປເອົານ້ຳໃສ່ກໍມາອາບນັ້ນລະ. ພຸ້ນ ພຸ້ນ ໄປຫາບເອົາ. ໂດຍ. ຢູ່ໃນໜອງພຸ້ນຕິ? ໂດຍ. ພຸ້ນແຫຼະ. ໂທ້ ລົມໜາວພ້ອມເດ້ພີ່ນ້ອງເອີຍ. ຢືນອາບຢູ່ນີ້. ໃຊ້ແຟັບສະບູເຈົ້ານີ້ ຢູ່ໃສອັນນີ້? ແປງຟັນ ພີ່ນ້ອງ. ນ້ຳຈັກເບິດແຫຼະ. ໂດຍ ມື້ອື່ນຈັ່ງຊິຕັກ ແລ້ວກໍໄປຫາຄືນ. ໂອ້ ໂອເຄ ໂອເຄ. ໄປ ດຽວອ້າຍຊິໄປເອົາມາມ່າມາໃຫ້ກ່ອນເດີ ໄປເລີຍ ຕົ້ມກິນນຳກັນມື້ແລງເດີ. ໂດຍ. ກັບເຂົ້າເພິ່ນກະໄຂ່ໜ່ວຍດຽວວ່າຊັ້ນ ໄດ້ຊິອີ່ມ. ມາ ເປັນຫຍັງ ສຸກແລ້ວບໍ່? ຈັບດູ. ຮະ? ສຸກແລ້ວບໍ່ເຂົ້າເຈົ້ານະລູກ? ສຸກແລ້ວ. ສຸກແລ້ວ ມາຊ່ວຍໃຊ້ ຊ່ວຍຢູ່ໃສບັດນີ້? ມາຊ່ວຍ ມາຊ່ວຍໂລດມາ. ປາດຕະ ເອົາມາໄຂ່ເປັດໃນເຊຍພິທົກ. ເອົາມາ ເອົາໄປ ເອົາໄວ້ຕົ້ມໃສ່ໝີ່ ເອົາໄວ້ຕົ້ມໃສ່ໝີ່ບໍ່? ໂດຍ ໂດຍ ເອົາໃໝ່ ໂດຍເດີ ໂດຍ ຄືອ້າຍເຈົ້ານີ້. ໂອເຄ ເອົາມາຊ່ວຍເຂົ້າ ຊ່ວຍໃສ່ໆ ໃຫ້ພີ່ໃຫ້ນ້ອງເບິ່ງນຳກັນ ພີ່ນ້ອງເອີຍ. ການໃຊ້ຊີວິດຂອງນ້ອງເພິ່ນ ຊິວ່າເປັນເດັກນ້ອຍກຳພ້າກໍວ່າໄດ້ ເພາະວ່າພໍ່ແມ່ເພິ່ນແຍກທາງກັນແລ້ວ. ໄປເອົາມາດູ ຜ້າມາດູ ຊິເຊາະເຂົ້າ ຜ້າມາເລີຍ. ເອົາຜ້າມາ ໜ້າເຈົ້າຊິເຊາະອັນນີ້ ເຂົ້າຕິດ. ໄປລ້າງກ່ອນເລີຍ ມີແຕ່ຂີ້ດິນແທ້. ພີ້ ມາເຮັດຢູ່ພີ້ໂລດ. ກໍມີ. ຊາໄປລ້າງມາເລີຍ. ໄປຈຸ່ມນ້ຳກ່ອນຫຳ ໄປຈຸ່ມນ້ຳກ່ອນ. ໂທລະສັບກໍເຄື່ອງດຽວນີ້ບໍ່? ໂດຍ. ອັນຈໍມັນຊິໄປລະພີ່ນ້ອງ ຍາດກັນຫຼິ້ນບັດນີ້. ໂດຍ. ຢາກຫຼິ້ນກໍເບິ່ງຍາດກັນ. ໂອ້ຍ. ຈຸ່ມນ້ຳມາ. ຮ້ອນແທ້ວະ. ໂອ້ຍ ອັນນີ້ກໍໄປເບິດເລີຍ. ຮ້ອນ. ເບິດບໍ່ນີ້ລະ ຈະກິນເທື່ອໜຶ່ງນີ້? ບໍ່ເບິດ. ມາຫຼາຍກະເດາະ ກິນສອງຄົນ. ມາໄວ້ມື້ອື່ນເຊົ້າເລີຍ ມັນຈະລືມມາ. ມື້ອື່ນອຸ່ນເອົາບໍ່? ໂດຍ. ຈະເອົາໄປໃສ່ນ້ຳອັນນີ້ນະ ເອົາອັນນີ້ໄປໃສ່ນ້ຳກໍພໍ. ເອົາໄປຈຸ່ມນ້ຳໄວ້ ມື້ອື່ນມັນ ແຫຼະ. ຊ່ວຍເຂົ້າກິນເອງ ຢູ່ສອງອ້າຍນ້ອງວ່າຊັ້ນ. ຫອມກຸ້ມໆ ແລ້ວເຂົ້າເຈົ້າມາແຕ່ໃສອັນນີ້ລະ? ເຂົ້າເອງ. ເຂົ້າຢູ່ບ້ານ. ຄືວ່າແຫຼະ ນ້ອງເພິ່ນມີນາຢູ່ ແຕ່ວ່າມັນໄດ້ບໍ່ຫຼາຍວ່າຊັ້ນ ປີໜຶ່ງກໍໄດ້. ສຽງລົດໃຜ? ຟ້າ ແລ່ນໄປພຸ້ນແຫຼະ. ຢ່າດອກ. ໃຜ? ຄົນໃດໃສ? ໃຜ? ລູກລາວມາ ລູກລາວບໍ່ຈັກ ອ້າຍນະບໍ່ຈັກ. ຈະເມຍລາວ. ຢ່າແລ້ວ. ເພິ່ນມາຫຍັງ? ເຮືອນເພິ່ນ. ລາວມານອນ. ບໍ່ນອນບໍ່ເຫຼືອແລ້ວ ເບິ່ງແດ່ໄດ້ເລີຍ. ໂອເຄ ຢູ່ພີ້. ເອົາ ມີແຕ່ມາພີ້ບາດນີ້. ເອີຍ ເອົາໃຊ້ໝໍ້ ເອົາຊິຕົ້ມໝີ່ກິນນະ. ຢູ່ ນອນເຮືອນ ໃຊ້ເຮືອນອັນນັ້ນຫະ. ໂດຍ. ເຮືອນທີ່ເຈົ້າໄປເຮັດນະຫະ. ໂດຍ. ນີ້ໝໍ້ ຮະ? ໝໍ້ມີຈັກອັນ? ມີສອງໜ່ວຍ. ເອົາ ກົດນ້ຳໃສ່. ມາຕົ້ມໝີ່ກິນ ສອງອ້າຍນ້ອງເພິ່ນ ພີ່ນ້ອງເອີຍ. ດຳມາແມ່ດຳ. ນ້ຳຕົວໃດ? ພີ່ ອັນນີ້ຫາມາ ເຊີນບ່າວນ້ອງບຸນທະວີ. ນີ້ ອັນນີ້ອ້າຍເອົາໃຫ້ເດີ ເອົາໄວ້ກິນສອງເບິ່ງ. ກ້ອງບໍ່ຢາກແຈ້ງ ມັນຢາກມືດແຫຼະພີ່ນ້ອງເອີຍ. ເອົາ ມີຂະໜົມກັບໝີ່ເດີ. ຂອບໃຈ. ເອົາ ນີ້ເອົາໄປອີກ ເອົາ ມີນີ້ກໍມີ ເອົາໄວ້ກິນໂລດໃຫ້ອີ່ມໆເດີ. ໂດຍ. ໄດ້ກິນຫຼາຍມື້ແດ່ສອງຄົນເຈົ້າ. ໂດຍ. ເອົາໄວ້ແບ່ງກັນກິນ. ຈີບພໍ່ໃໝ່ແຕ່ຫາກະຄົບກັບແມ່. ຢ່າເພິ່ນ ຢ່າເພິ່ນດອກ. ໂດຍ. ແລະ ເອົາໄວ້ຕົ້ມສູ່ກັນກິນມື້ແລງເດີ. ໂດຍ. ພີ່ນ້ອງເອີຍ ບອກເພິ່ນ ຖ້າວ່າຢ້ານວ່າເພິ່ນບໍ່ຈັກວ່າອ້າຍມາຫຍັງກໍໄດ້. ໂດຍ. ເຈົ້າບອກເພິ່ນຢູ່ລະວ່າ ຢ້ານວ່າ ບອກ ທັງແມ່ທັງຫຍັງເຈົ້ານັ້ນ ຈະບອກ ອ້າຍບໍ່ໄດ້ມາແນວອື່ນດອກ ອ້າຍມາຊ່ວຍເຫຼືອ ມາຢ້ຽມ ໂດຍ ມາຢາມແທ້ເຈົ້າ. ໂດຍ. ນີ້ແຫຼະ ເອົາຂອງຝາກຂອງຕ້ອນນີ້ແຫຼະມາໃຫ້. ໂດຍ. ມີແຕ່ເຈົ້າຢູ່ກະ ຖ້າມີຫຍັງກໍເຈົ້າໂທຫາຜູ້ໃຫຍ່ເພິ່ນເດີ ຫຳເດີ. ໂດຍ. ຢູ່ກັນສອງຄົນຊ້ຳ ພີ່ນ້ອງເອີຍ. ຕົ້ມກິນແຊບໆເດີຫຼ້າເດີ. ມີ ຂອບໃຈ ຂອບໃຈ. ເຈົ້າຊິເມືອແລ້ວບໍ່? ມີອ້າຍຊື້ມາແຕ່ໄທພຸ້ນ. ເຈົ້າຊິເມືອ? ອ້າຍຊິເມືອແລ້ວ ຄັນມີໂອກາດມື້ໜ້າອ້າຍຊິມາຫາໃໝ່ເດີ. ໂດຍ. ບ້ານອ້າຍກໍໄກເພື່ອຮອດ. ຄັນເຈົ້າຮອດ ຮອດບໍ່ 10 ໂມງ? ບໍ່ຮອດດອກ. ປະມານເດີນທາງປະມານຊົ່ວໂມງນີ້ແຫຼະ. ໂດຍ. ເອົາ ຢູ່ດີມີແຮງເດີຫຼ້າເດີ. ໂດຍ. ສູ້ໆ ສູ້ໆ. ໂດຍ. ພີ່ນ້ອງເອີຍ ໂອ້ຍ ມີແຕ່ມີຫຍັງທີ່ເຈົ້າຢາກໄດ້ດີຫຼໍ່ທີ່ສຸດຕອນນີ້? ຖ້າສົມມຸດອ້າຍມາມື້ໜ້າມື້ໃດ ອ້າຍຊິຊື້ມາຝາກ ແນວຢູ່ແນວກິນນີ້ແຫຼະຕິ. ໂດຍ. ເຂົ້ານ້ຳເຈົ້າມີຢູ່ລະບະ? ໂດຍ. ເຂົ້ານ້ຳຊ້ຳປາກໍພໍມີຢູ່ ມີສຳຄັນນີ້ແນວກິນ ໄຂ່ກໍໜ່ວຍດຽວຊ້ຳວ່າຊັ້ນ ພີ່ນ້ອງ ໂພດກໍໂພ. ນ້ຳໃນເນາະ ມັນກໍບໍ່ມີ ພີ່ນ້ອງ ຢູ່ກັນແບບນີ້ແລ້ວໃຊ້ນ້ຳໜອງວ່າຊັ້ນ. ເອົາແນວນີ້ຊະ ເອົາ ອັນນີ້ອ້າຍເອົາເງິນໄວ້ໃຫ້ເດີ ປະຢັດໃຊ້. ເອົາ ປະຢັດໃຊ້ ແບ່ງກັນປັນກັນໃຊ້ເດີ ຢາກຊື້ຫຍັງກໍຊື້ເດີ. ໂດຍ. ເອົາ ຄືໃຫ້ນ້ອງ ໃຫ້ມັນຖື ປັນກັນ ແບ່ງກັນປັນໃຊ້ ວ່າລະຢາກຊື້ຫຍັງກໍພາກັນຊື້ ໄປກິນເຂົ້າແລງຊະເດີຫຳເດີ ເອົາ ພີ່ນ້ອງຢູ່ດີມີແຮງ ຕົ້ມຈັກຫໍ່ ຕົ້ມໂລດ ແລ້ວແຕ່ ແລ້ວແຕ່ ເອົາ ລົມກະແຮງພີ່ນ້ອງເອີຍ ໃສ່ກະບາບນີ້ແຫຼະ ນ້ອງໆເພິ່ນກໍ ໂອ້ ຢູ່ກັນສອງຄົນ ກີ້ຍັງວ່າຢູ່ກັບແມ່ ປານນີ້ລະແມ່ໄປປະນີ້ກໍແລ້ວແຫຼະ ງົວກໍຊິເຂົ້າສວນວ່າຊັ້ນ ເບິ່ງກ່ອນ ລົມແຮງອີ່ຫຼີດອກມື້ນີ້ພີ່ນ້ອງ ໜາວ ເຢັນຈ່ອຍຈ່ອຍເນາະ ໄປ ມີແຕ່ສຳລັບຄລິບນີ້ ບໍລິຂໍໂຕຈົບຄລິບເດີນທາງກ່ອນເນາະ ຝາກພີ່ຝາກນ້ອງແດ່ພີ່ນ້ອງເນາະ ຝາກຜູ້ໃຫຍ່ໃຈບຸນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ກະແຕ່ກະບາບນ້ອງເພິ່ນອີ່ຫຼີດອກ ເພິ່ນຢູ່ນີ້ກະຢູ່ສອງຄົນເປັນເດັກກຳພ້າ ພໍ່ແມ່ແຍກທາງກັນວ່າຊັ້ນເນາະ ເອົາ ຢູ່ດີມີແຮງ ໂຊກໝານລ່ຳລວຍ ບໍລິຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນເນາະ ມີໂອກາດມື້ໜ້າມື້ໃນຈັ່ງຊິມາຫານ້ອງເພິ່ນ ບາຍບາຍ ເຈີກັນພີ່ນ້ອງ.